ສາມະເນນທຸກຮູບທຸກອົງ ກ່າວສິ່ງລະອັນພັນລະໜ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນາ ນ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດ ກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຕາມສົມຄວນ. ສັດທາທະນັງ ສີລາທະນັງ ຫິລິໂອດຕັບປິຍັງທະນັງ ສຸຕາທະນັນຈະ ຈາໂຄຈະ ປັນຍາເວສະຕະມັງທະນັງ ຍັດສະ ເອຕາທະນາ ອັດຖິ. ອິດຖິຍາ ປຸລິສັດສະວາ ອະທາລິດໂທ ທິຕັງ ອາຫຸ ອະໂມຄັງ ທັດສະຊີວິຕັງ. ຕັດສະມາ ສັດທັນຈະ ສີລັນຈະ ປະສາທັງ ທຳມະທັດສະນັງ ອະນຸຍຸນເຊທະ ເມທາວີ ສະຣັງ ພຸດທານະ ສາສະນັງ. ເອົາມືເພິ່ນກໍໄດ້ເນາະ. ຄາຖານີ້ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ສັດຕະການິບາດ ປາລົບເລື່ອງຂອງຊັບ. ສັດທາທະນັງ ສີລະທະນັງ ຫິລິໂອດຕັບປິຍັງທະນັງ ສຸຕາທະນັນຈະ ຈາໂຄຈະ ປັນຍາເວສະຕະມັງທະນັງ ຍັດສະ ເອຕາທະນາ ອັດຖິ. ອິດຖິຍາ ປຸລິສັດສະວາ ອະທາລິດໂທ ທິຕັງ ອາຫຸ ອະໂມຄັງ ທັດສະຊີວິຕັງ. ຕັດສະມາ ສັດທັນຈະ ສີລັນຈະ ປະສາທັງ ທຳມະທັດສະນັງ ອະນຸຍຸນເຊທະ ເມທາວີ ສະຣັງ ພຸດທານະ ສາສະນັງ. ແປວ່າ ຊັບຄືສັດທາ, ຊັບຄືສີນ, ຊັບຄືຫິລິ ແລະ ໂອດຕັບປະ, ຊັບຄືສຸຕະ, ຊັບຄືຈາຄະ ແລະ ຊັບຄືປັນຍາເປັນທີເຈັດ ມີຢູ່ໃນບຸກຄົນໃດ ເຂົາຈະເປັນຊາຍ ຫຼື ຍິງກໍຕາມ, ບຸກຄົນນັ້ນຊື່ວ່າເປັນຜູ້ບໍ່ຂັດສົນ, ຊີວິດຂອງເຂົາບໍ່ເປັນໝັນ. ເພາະເຫດນັ້ນ ບຸກຄົນເມື່ອມາຕາມລະລຶກຢູ່ເຖິງຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ກໍຄວນທີ່ຈະເປັນຜູ້ມີສັດທາ, ມີຄວາມເຫຼື້ອມໃສ ແລະ ຕາມເຫັນທຳຢູ່ເນືອງໆເຖີດ. ອັນນີ້ເປັນພຸດທະພົດທີ່ພະອົງໄດ້ຕັດເອົາໄວ້. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ໃນເບື້ອງຕົ້ນກໍຂໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ. ມື້ນີ້ກໍແມ່ສຸວັນເພັງ ແມ່ລັດຕະນາເນາະ ເຫັນເພິ່ນໄປຖ່າຍຮູບເດ້ ກ່ອນໝູ່ພຸ້ນນະ ເພິ່ນຍ່າງໄປ ມາຮ່ວມກັບຍາດຕິທຳ ມາຈາກຫຼາຍບ່ອນຫຼາຍທີ່ ມາຈາກທ່າຊ້າງ ວຽງຈັນ ຫຼາຍໆບ່ອນ ມາຮ່ວມກັນ. ຖາມວ່າມາເຮັດຫຍັງ? ຫຼາຍໆຄົນກໍບອກມາຕ້ອນຮັບຄູບາອາຈານ. ຕ້ອນຮັບຢູ່ບ້ານພຸ້ນບໍ່ໄດ້ບໍ? ຢູ່ວັດພຸ້ນບໍ່ໄດ້ບໍ? ບໍ່ຄັກເນາະ ບໍ່ຄັກໄດ໋ ອອກຈາກປ່າມາກໍຕ້ອນຮັບໂລດນີ້ນະ. ກັບໄປຮອດວັດຢ້ານບໍ່ຈື່ກັນ ໜ້າຜູ້ໃດກໍແຫຼເໝິດ. ຄວາມຈິງແລ້ວອາດຕະມາກໍໄປດາກແທດມາຫຼາຍບ່ອນ ໃນປະເທດລາວ ປະເທດໄທ ປະເທດກຳປູເຈຍ ປະເທດອິນເດຍ ເນປານ ກໍໄປຕາກມາແດດຫັ້ນນະ ບໍ່ຄືແດດຜາດ່າງຈັກບ່ອນ ຍາດໂຍມ. ແດດຜາດ່າງນີ້ກັບມາລະດ່າງໂລດເນາະ. ເມື່ອກີ້ນີ້ເອົາລືມມືລູບລົງ ເອົາມືລູບຄັນໆຫັ້ນນະ ໜັງຕິດອອກມາເປັນແຜ່ນເລີຍ ມັນໄໝ້ນະ ນຶກເຖິງໂຕຂີ້ກ້ຽມລອກຄາບເລີຍນະ. ເປັນບ່ອນທີ່ມັນແດດເນາະ ແດດແລ້ວບາງເທື່ອມັນບໍ່ໄດ້ແດດແທ້ວ່າດອກ ມັນຟ້າບົດ ມັນຟ້າລົມມີໝອກ ແຕ່ວ່າຜູ້ໃດໄປກໍຕ້ອງໜ້າດຳກັບມາ. ແຕ່ວ່າໄປງວດນີ້ພໍ່ແມ່ອອກບໍ່ຄ່ອຍໄດ້ເຫັນໜ້າຄູບາອາຈານດຳປານໃດ ເພາະວ່າເພິ່ນໄປພຸ້ນກ່ອນ ແລະ ມັນລອກຢູ່ປ່າໝົດແລ້ວ ມັນກໍເລີຍເຫຼືອມາໜ້ອຍໜຶ່ງນີ້. ບາງອົງນີ້ລອກທີຫຼັງ ໝູ່ກໍເບິ່ງເອົາໂລດ. ນີ້ອົງນີ້ນີ້ບໍ່ລອກ ຈະແລ່ໄປນີ້ແຫຼະ ຄັນບໍ່ລອກລະແລ່. ໄປເຮັດອີ່ຫຍັງເນາະ ຄູບາອາຈານ ຄືວ່າພາກັນໄປແບບນັ້ນ? ບໍ່ເມື່ອຍບໍ່ 9 ມື້ 10 ມື້ 11 ມື້ເນາະ ໄປຕາກແດດຍ້ອນຝົນ. ຄັນຖາມວ່າເມື່ອຍບໍ່ ກໍຕ້ອງຖາມພຸ້ນແຫຼະ ແມ່ອອກຂ້າງໆ ແມ່ອອກແບະຖາມລົດນີ້ ຕອນລົງບໍ່ເມື່ອຍ ແຕ່ຂາສັ່ນ ແຕ່ຕອນຂຶ້ນນີ້ຊິເປັນຊິຕາຍເລີຍເນາະ. ເພິ່ນຕອນຖາມທີແລກໄຫວບໍ່? ໄຫວ ຜູ້ໃດກໍວ່າໄຫວໝົດ. ໄປເຮັດຫຍັງກັນ? ໄປປາລົບຄວາມພຽນ ໄປຝຶກຝົນຈິດໃຈຂອງຕົວເອງນີ້ວ່າ ຄັນເຮົາປະສົບທຸກແບບນີ້ນີ້ນະ ມັນຢູ່ໄດ້ບໍ່? ມັນສາມາດຢູ່ໄດ້ບໍ່? ເກີດຈາກຄວາມອິດເມື່ອຍ ຄວາມຫິວກະຫາຍ ຕ້ອງຕື່ນແຕ່ດຶກ ມາຮ່ວມກັນປະພຶດສິນປະຕິບັດທຳ ໜາວກະໜາວ ໄຫວບໍ່? ໄປຝຶກຄວາມພຽນນັ້ນເອງ ໄປຝຶກຂັນຕິ ໄປຝຶກຄວາມພຽນ. ມັນມີປະໂຫຍດຫຍັງ? ບາງຄົນກໍອາດຈະຖາມນະ. ເບື້ອງຕົ້ນແນ່ນອນແຫຼະ ປະໂຫຍດຜູ້ຖາມອາດຈະບໍ່ມີ ແຕ່ປະໂຫຍດຜູ້ເຮັດນີ້ມີແລ້ວເນາະ. ຂັນຕິບາລະມີເກີດຂຶ້ນ ວິລິຍະບາລະມີເກີດຂຶ້ນ. ບາງຄົນຕັ້ງສັດຈະອະທິຖານ ອາດຈະປະຕິບັດທຳຕະຫຼອດ 10 ມື້ນີ້. ບາງຄົນກໍຕັ້ງສັດຈະອະທິຖານຈະບໍລິໂພກອາຫານແຕ່ພໍໃຫ້ມັນຢູ່ທ້ອງຕະຫຼອດ 10 ມື້ນີ້. ແລ້ວແຕ່ຜູ້ທີ່ຕັ້ງຈິດອະທິຖານ ສັດຈະບາລະມີກໍເກີດຂຶ້ນ ອະທິຖານະບາລະມີກໍເກີດຂຶ້ນ. ຄັນຜູ້ເບິ່ງທາງນອກເໝືອນຈະບໍ່ມີປະໂຫຍດ ແຕ່ທີ່ຈິງແລ້ວເນາະ ມັນມີປະໂຫຍດຫຼາຍ. ອາດຕະມາໄດ້ເທດໃຫ້ພວກຍາດໂຍມເຂົາຟັງ ຢູ່ພູເຂົາຄວາຍວ່າ ເຮົາມາແລ້ວເຮົາໄດ້ອີ່ຫຍັງ? ມີແມ່ອອກເພິ່ນຖາມ ແມ່ອອກໃຈດີເພິ່ນຖາມວ່າ ຂ້ານ້ອຍມາເມື່ອຍປານນີ້ໄດ້ອີ່ຫຍັງ? ເພິ່ນວ່າ ຂ້ານ້ອຍໄດ້ອີ່ຫຍັງ? ອັນສິ່ງທີ່ໄດ້ກ່ອນໝູ່ກໍຄືນີ້ແຫຼະ ໄດ້ຄວາມອົດທົນ ແລະ ໄດ້ຮູ້ໃຈຄົນນຳເດ້ ຍາດໂຍມເອີຍ. ໄປຢູ່ໃນປ່ານີ້ ບ່ອນມີອັນຕະລາຍ ພະພຸດທະເຈົ້າໄດ້ຕັດໄວ້ວ່າ ທຳສີ່ຢ່າງເດີ ເພິ່ນວ່າ ຮູ້ດ້ວຍທຳສີ່ຢ່າງ. ທຳສີ່ຢ່າງຄືຫຍັງແດ່? ໜຶ່ງ ສີນ, ສອງ ຄວາມສະອາດ, ສາມ ກຳລັງໃຈ, ສີ່ ປັນຍາ. ຮູ້ດ້ວຍທຳສີ່ຢ່າງຄືຫຍັງ? ສີນຮູ້ດ້ວຍການຢູ່ຮ່ວມກັນ, ຢູ່ດົນໆຈຶ່ງຮູ້, ຢູ່ບໍ່ດົນບໍ່ຮູ້ເດ້. ຜູ້ມີປັນຍາຈຶ່ງຮູ້, ບໍ່ມີປັນຍາບໍ່ຮູ້ ແລະ ຜູ້ໃສ່ໃຈດີໆ ມີໂຍນິໂສມະນະສິການຈຶ່ງຮູ້, ບໍ່ມີໂຍນິໂສມະນະສິການບໍ່ຮູ້. ຄັນຢູ່ບຶດດຽວບໍ່ຄັນຮູ້ດອກວ່າຜູ້ໃດມີສີນຫຼືບໍ່ມີສີນ. ເພາະພວກເຮົານີ້ນະ ເປັນສັດໂລກທີ່ຢູ່ໃນມາຍາຫຼິ້ນລະຄອນກັນຢູ່ ແມ່ນບໍ່? ຫຼິ້ນລະຄອນເຂົ້າໄປຫາກັນ ເບິ່ງໜ້າແຫຼບໍ່ແຫຼ ຄູບາອາຈານກໍໄດ້ ໂອ້ຍ ເພິ່ນໄປຟ້າວລ້າງໜ້າກ່ອນອອກມາຈາກປ່າ ຊິມາເຮັດມາຍາທີ່ພວກແມ່ອອກໄດ້ ເຫັນບໍ່? ພວກແມ່ອອກຄືກັນ ໂອ້ຍ ເຄື່ອງສຳອາງກໍມາເຮັດມາຍາໃສ່ກັນ ຫຼອກລວງກັນ ພວກເຮົານີ້ນະ. ເຮົາຈຶ່ງເອົາແຕ່ແນວດີໆເຂົ້າໄປຫາກັນ ແມ່ນບໍ່? ແນວບໍ່ດີມັນບໍ່ຄັນອອກມາ ຕໍ່ເມື່ອຢູ່ຮ່ວມກັນແລ້ວ ລຶ້ງແຄ້ນກັນແລ້ວ ມັນຈະສະແດງອອກມາໝົດ ບາດນີ້ ສະແດງອອກມາໝົດເລີຍ. ສະນັ້ນ ສີນຈຶ່ງຢູ່ຮ່ວມກັນຈຶ່ງຮູ້ໄດ໋ ບໍ່ຢູ່ຮ່ວມກັນບໍ່ຮູ້ເນາະ. ຢູ່ດົນໆຈັ່ງຮູ້ພ້ອມ ບຶດດຽວກໍບໍ່ຮູ້. ຄວາມສະອາດຮູ້ດ້ວຍຄຳເວົ້າ. ເປັນຈັ່ງໃດຄວາມສະອາດຈຶ່ງຮູ້ດ້ວຍຄຳເວົ້າ? ໃຈພຸ້ນນະ ບໍ່ແມ່ນຄວາມບໍ່ສະອາດກາຍເດ້. ໄອ້ຈົວນ້ອຍນີ້ 10 ມື້ບໍ່ອາບນ້ຳກໍມີເດ້. ແຕ່ວ່າອັນນັ້ນບໍ່ໄດ້ໝາຍເຖິງຄວາມສະອາດແບບນັ້ນ. ຄວາມສະອາດໃຈນີ້ນະ ມັນຈະຮູ້ໄດ້ດ້ວຍຄຳເວົ້າ ເພາະຄົນໃຈສະອາດຈະເວົ້າຖ້ອຍຄຳທີ່ສະອາດອອກມາ ເຫັນບໍ່? ຄັນຄົນໃຈບໍ່ສະອາດນີ້ ຮູ້ໂລດ. ເຈົ້າມັກຂີ້ໂລບ ຂ້ອຍຮູ້ລະ ຄຳເວົ້າເຈົ້າຂ້ອຍກໍຮູ້ແລ້ວແຫຼະ ເຫັນບໍ່? ເຈົ້າມັກຂີ້ໂກດ ເຈົ້າມັກອິດສາລິດສະຍາ ມັກແຂ່ງໄດ້ແຂ່ງດີ ເຈົ້າມັກອີ່ຫຍັງ ຮູ້ລະ. ເມື່ອເຈົ້າເວົ້າອອກມາ ຂ້ອຍກໍຮູ້ໂລດແຫຼະ. ຄັນຍັງບໍ່ເວົ້ານີ້ຍັງບໍ່ຮູ້ ແມ່ນບໍ່? ຮູ້ໄດ້ຕໍ່ເມື່ອວ່າເຂົາເວົ້າອອກມາ. ພະພຸດທະເຈົ້າຕັດໄວ້ແບບນີ້ເດ້ ບຸກຄົນເປັນບັນດິດຢູ່ຮ່ວມກັບຄົນພານ ຕາບໃດທີ່ເຂົາຍັງບໍ່ເວົ້າຖ້ອຍຄຳອອກມາ ຄົນອື່ນກະບໍ່ຮູ້ວ່າຜູ້ນີ້ເປັນບັນດິດໄດ້. ຕໍ່ມື້ໃດກໍຕາມເຂົາກ່າວຖ້ອຍຄຳອັນແຝງດ້ວຍອຳມະຕະທຳອອກມາ, ມື້ນັ້ນຄົນທັງຫຼາຍຈຶ່ງຮູ້ໄດ້ວ່ານີ້ຄືບັນດິດ. ເວົ້າຈັ່ງຄ່ອຍຮູ້ວ່າ ໂອ້ ເພິ່ນມີຖ້ອຍຄຳສະອາດເດ້ ເປັນບັນດິດເດ້ ແມ່ນບໍ່? ຄັນຄົນພານຮູ້ບໍ່? ອ້າວ ຄົນພານກໍຮູ້ຕອນເວົ້າອອກມານັ້ນແຫຼະເນາະ. ກຳລັງໃຈບາດນີ້ ຮູ້ໃນຄາວມີອັນຕະລາຍ. ໄປເບິ່ງນີ້ນະ ກຳລັງໃຈ. ຕອນຢູ່ລຸ່ມນີ້ເນາະ ຕອນຢູ່ບ່ອນທີ່ບໍ່ທັນໄດ້ພົບພໍ້ອັນຕະລາຍ ບໍ່ທັນມີໄພ ບໍ່ທັນມີເລື່ອງໜັກເຂົ້າມານີ້ ມີຫຍັງບອກຂ້ອຍ ມີຫຍັງບອກຂ້ອຍ ຂ້ອຍຊ່ວຍເຫຼືອ ແມ່ນບໍ່? ອັນເຮົາເວົ້ານຳກັນເບິດທຸກຄົນນີ້ນະ ແບບນີ້. ເວລາອັນຕະລາຍມາປຶບ ເຫຼືອຜູ້ໃດແດ່? ເວລາມີວຽກໜັກໆມາປຶບ ມັນຍັງມີຜູ້ໃດ? ຕອນນັ້ນແຫຼະເຮົາຈະຮູ້ວ່າກຳລັງໃຈເຂົາສ່ຳໃດ. ຕອນຂ້ອຍເວົ້າແນວນີ້ ຂ້ອຍເວົ້າໄດ້ເບິດວ່າຂ້ອຍນີ້ມີແບບນີ້ ຂ້ອຍມີແບບນັ້ນ ຂ້ອຍເຂັ້ມແຂງແບບນີ້ ເຂັ້ມແຂງແບບນັ້ນ. ມື້ນັ້ນລອງໃຈຄູບາອາເລັກເບິ່ງ. ຂໍໂທດເດີ ເວົ້າຊື່ຄູບາອາເລັກ ນີ້ແຫຼະ ອົງນັ່ງຂ້າງໜ້ານີ້ແຫຼະ. ມື້ນັ້ນແມ່ອອກຈິນດາລາເພິ່ນເອົາສະບຽງຂຶ້ນໄປພ້ອມກັບສະບຽງລອບໃໝ່ ວ່າຕໍ່ໄປ. ອາຈານກໍ ໂອ້ຍ ເປັນຫ່ວງແມ່ອອກເພິ່ນມາຜູ້ດຽວນະ ໄປກັບອັນພໍ່ອອກຮຽງກັບອັນໂຊເຟີກັບອັນພໍ່ຂາວນັ້ນ. ເອະ ມັນຄືບໍ່ມາຈັກເທື່ອເນາະ ນີ້ເນາະ ຢູ່ກາງປ່າດົງເລິກຊ້ຳເນາະ. ໂອ້ຍ ບໍ່ໄດ້ແລ້ວເດນີ້ໄດ໋. ໄປ ຜູ້ໃດບໍ່ໄປ ໄປນຳອາຈານສີ່ອົງ. ມົ້ນໄປກາງຄືນນະ ບອກໄປເຈົ້າຟັງສຽງດູ ໄປເຈົ້າຟັງສຽງ ມີບໍ່ສຽງລົດໄຖມາບໍ່ນີ້? ບໍ່ມີອາຈານ. ນັ່ງລົມກັນຜິງໄຟຢູ່ ໄປຈອບເບິ່ງອີກດູ ດຽວກໍໄປຈອບ ບໍ່ມາຈັກເທື່ອ. ຕ້ອງໄປຕໍ່ຈັ່ງນີ້ໄດ໋. ຈັ່ງແມ່ນເທວະດາກໍບໍ່ຈັກເດີ ອັນມານັ້ນ ບໍ່ມີສັນຍານດອກ ບ່ອນຫັ້ນບໍ່ມີ ຈັ່ງໃດກໍບໍ່ມີສັນຍານ. ເຮັດສັນຍານຂຶ້ນມາສອງຂີດ ກໍເລີຍໂທຫາແມ່ອອກໜິງ ອອກໜິງ ເຈົ້າລອງໂທຫາເຂົາເຈົ້າເບິ່ງດູ ເປັນຈັ່ງໃດ ຄັນມາບໍ່ມາກໍບອກເດ້ ເພິ່ນຖ້າຕັ້ງແຕ່ 2 ໂມງຈົນຮອດ 8 ໂມງກາງຄືນແລ້ວເດ້ນີ້ເດ້. ແມ່ອອກໜິງກໍຖືວ່າໂທໄດ້ເນາະ ເພິ່ນໂທກັບມາ ອາຈານກໍໂທບໍ່ໄດ້ ບັດນີ້ບໍ່ມີສັນຍານເດ້ເນາະ. ຖ້າແລ້ວຖ້າອີກກໍປີນອັນກະຕໍຂຶ້ນ ອາຈານກໍເລີຍປີນກະຕໍຫາສັນຍານ ໄດ້ສັນຍານອີກບາດໜຶ່ງ ໂທມາຫາແມ່ອອກໜິງ ເພິ່ນວ່າເພິ່ນໄປຮອດບ່ອນຕັດໄມ້ຫຼາຍໆ. ໂອ້ຍ ໜິງເອີຍ ເພິ່ນຕັດໄມ້ຫຼາຍໆ ຕັ້ງແຕ່ພູງອຍຈົນຮອດພີ້ ກໍເລີຍວ່າ ບ່ອນໃດອັນຕັດໄມ້ຫຼາຍໆນະ? ໂອ້ ບ່ອນພະເພິ່ນໄປຖ້າມື້ສວຍນີ້. ໂອ້ ຄັນຊັ້ນໄປ ບອກຄູບາອາເລັກ ອາເລັກ ຫ່າງກັນປະມານກິໂລປາຍນີ້ແຫຼະ ເຈົ້າກັບໄປຜູ້ດຽວໄດ້ບໍ່? ໄປບອກເຂົາເຈົ້າມາຫາອາຈານ. ໂອ້ຍ ຂ້ານ້ອຍຂີ້ຢ້ານນະ ນີ້ຕອນຢູ່ວັດນີ້ບໍ່ຢ້ານດອກ ຢູ່ວັດເນາະ ຕອນນັ້ນຮູ້ເລີຍວ່າຜູ້ໃດຂີ້ຢ້ານນີ້ນະ. ບາງອົງນັ້ນ ໂອ້ຍ ໄປຖ່າຍໜັກໃສ່ໜ້າເຕັນໝູ່ບາງອົງອະ ເບິ່ງດູຫັ້ນນະ ຮູ້ໂລດນະວ່າຜູ້ໃດຫັ້ນນະເນາະ ວ່າອັນກຳລັງໃຈເຂັ້ມແຂງສ່ຳໃດ ຫຼືວ່າຂີ້ຢ້ານສ່ຳໃດ ເສຍສະຫຼະໄດ້ສ່ຳໃດ ຈະຮູ້ກັນແມ່ອອກເອີຍ. ໄປເບິ່ງໂລດນີ້ວ່າອາຫານຫວານຄາວສ່ຳກັນແນວນີ້ນະ ພໍໄປຢູ່ພູເຂົາຄວາຍນີ້ ເອົາລື່ນກັນບໍ່ໄດ້ເດ້ ເຂົ້າປັ້ນໜຶ່ງ ປາແຫ້ງຕ່ອນໜຶ່ງ ໂຕໜຶ່ງ ຊີ້ນແຫ້ງຕ່ອນໜຶ່ງເດ້ ແຈ່ວຕັກໄດ້ເຄິ່ງບ່ວງ ມາມ່າໄດ້ຊອງໜຶ່ງ ຄັນເອົາມາມ່າແລ້ວຢ່າໂຈກເດີ ເດ້ ມີການກຳກັບເນາະ ແລະເຮົາຮູ້ໄດ້ເລີຍວ່າຜູ້ໃດເສຍສະຫຼະໄດ້ສ່ຳໃດ ໄປຢູ່ແບບນັ້ນນະ ຮູ້ວ່າ ໂອ້ ນ້ຳໃຈເສຍສະຫຼະ ບາງອົງນີ້ເຫັນໝູ່ໜັກ ຍ່າງກາຍ ບາງຄົນນີ້ບໍ່ໄດ້ໃຫ້ຊ່ອຍບໍ່ ໃຫ້ຊ່ອຍບໍ່ ໃຫ້ຊ່ອຍ ຊ່ອຍໜ້ອຍໜຶ່ງກໍດີ ເຮົາຈະຮູ້ກັນເລີຍວ່າ ໂອ້ ອົງນີ້ນີ້ກຳລັງໃຈດີ ເຂັ້ມແຂງດີ ເສຍສະຫຼະດີ. ຂັ້ນຕອນຍັງໄດ້ດີມີສຸກ ບໍ່ຄັນມີອັນຕະລາຍ ບໍ່ຄັນມີເລື່ອງໜັກເກີດຂຶ້ນນີ້ ບໍ່ສາມາດຮູ້ກັນໄດ້ຍາດໂຍມ. ພະພຸດທະເຈົ້າເລີຍບອກວ່າ ກຳລັງໃຈ ຫຼື ຄວາມເຂັ້ມແຂງ ຮູ້ໄດ້ຄາວມີອັນຕະລາຍ ມີເລື່ອງໜັກເກີດຂຶ້ນແລ້ວ ຮູ້ໄດ້ແຫຼະ. ຄັນຊັ້ນໄປນີ້ຈະຮູ້ວ່າຜູ້ນີ້ສ່ຳນີ້ ຜູ້ນີ້ສ່ຳນີ້ ຜູ້ນັ້ນສ່ຳນັ້ນ ຊີ້ນະ ເນາະ. ສຸດທ້າຍນີ້ລະ ປັນຍາຮູ້ໄດ້ດ້ວຍການສົນທະນາ. ສົນທະນາຈະຮູ້ໄດ້ວ່າ ຜູ້ນີ້ຕັ້ງຄຳຖາມໄດ້ສ່ຳນີ້ ຕອບຄຳຖາມໄດ້ສ່ຳນີ້ ຜູ້ນີ້ກ່າວແກ້ຄຳຖາມໝູ່ໄດ້ສ່ຳນີ້ ຕັ້ງບັນຫາຂຶ້ນມາສ່ຳນີ້ ປັນຍາຂອງເຂົາມີສ່ຳນີ້ ເຮົາຈະຮູ້ໄດ້. ຕອນທີ່ບໍ່ຄັນໂອ້ ບໍ່ຄັນລົມກັນນີ້ ກໍຍັງເບິ່ງບໍ່ອອກວ່າຜູ້ໃດມີປັນຍາສ່ຳໃດ. ແຕ່ໄດ້ໂອ້ໄດ້ລົມກັນແລ້ວ ກໍເໝືອນກັບຄົນໄປຈອບບ່ອນ. ເປັນຈັ່ງໃດແມ່ອອກດີຈອບບ່ອນນີ້ນະ? ປາເນາະ ເຫັນແລ້ວວັນປັດຂຶ້ນມາເລີຍ ໂອ້ຍ ປາຊິວ ປາຊິວ ມັນສຽງດັງບວບ ໂອ້ ປາຄໍໃຫຍ່ນະ ປາສະໂດລະນີ້ ແມ່ນບໍ່? ເຮົາຮູ້ໄດ້ຫັ້ນນະ ເວລາລົມກັນແລ້ວຮູ້ ອໍ ຜູ້ນີ້ນີ້ນະ ເຂົາມີຄວາມສະຫຼາດຫຼັກແຫຼມໄດ້ສ່ຳນີ້ ຜູ້ນີ້ມີຄວາມສະຫຼາດຫຼັກແຫຼມໄດ້ສ່ຳນີ້ ຈະຮູ້ໄດ້ເນາະ. ອັນນີ້ສິ່ງທີ່ໄດ້ທີ່ສຸດກໍຄືນີ້ແຫຼະ ຄວາມເຂັ້ມແຂງ ຄວາມເສຍສະຫຼະ ວ່າຮູ້ເລີຍວ່າຜູ້ໃດມີຄວາມເຂັ້ມແຂງ ຄວາມເສຍສະຫຼະຕໍ່ກັນໄດ້ສ່ຳໃດ. ມີຄູບາເພິ່ນ ແມ່ອອກລອງຄິດເບິ່ງ ແມ່ອອກນຸດເພິ່ນຖວາຍອັນໂຊລາເຊວໄປສາກຫັ້ນນະ ກັບອັນໝໍ້ເກັບໄຟ ປາກົດວ່າແດດບໍ່ອອກ ເບິ່ງແມ່ ອັນຢູ່ພູເຂົາຄວາຍຫັ້ນກໍໄດ້ ຜູ້ໃດກໍບໍ່ຢາກສາກໂທລະສັບພວກແມ່ອອກກໍໄດ້ ຢ້ານບໍ່ໄດ້ອັບເດດ ໝົດແບັດ ໄຟໄຫວ້ພະກໍບໍ່ມີ. ຄູບາເສືອ ຄູບາຄຳໄຕ ໄອ້ຈອນໂນລາ ແບກໝໍ້ລົງມາແຕ່ພູເຂົາຄວາຍ ມາຮອດນີ້ແຫຼະ ມາສາກ ແລະຕ້ອງຂຶ້ນໄປໃຫ້ໝູ່ທັນໄຫວ້ພະຕອນແລງອີກ. ເບິ່ງດູນະ ຄັນບໍ່ມີ ເຮົາບໍ່ຮູ້ບໍ່ໄດ້ວ່າຜູ້ໃດເສຍສະຫຼະໄດ້ ຫຼືບໍ່ໄດ້ສ່ຳໃດນີ້ ແຕ່ເຂົານີ້ ເວົ້າຫຍອກເຂົາຊື່ໆນະ ຄຳໄຕ ແບັດເຮົາໝົດແລ້ວເດ້ນີ້ ພວກເຈົ້າຊິບໍ່ໄດ້ລົງໄປສາກຫວາ? ໄດ້ຢູ່ເດ້ອາຈານ ຍັງມີແຮງຢູ່. ເຮົາຈະຮູ້ວ່າ ເຂົາມີຄວາມເສຍສະຫຼະ ມີຄວາມອົດທົນ ເຮົາຮູ້ໄດ້ຕອນນີ້. ຄັນຜູ້ບໍ່ມີຄວາມເສຍສະຫຼະເດ້ ເອີ້ນໃສ່ກະຮີບຊິບ ເຕັ້ນໃສ່ທຳ ຈີດ ເຮັດທາງງຽບກິບ ບໍ່ໄດ້ຍິນແມ່ນບໍ່? ອັນນີ້ສິ່ງທີ່ພວກເຮົາໄດ້ເນາະ ອັນໄດ້ໃນກໍລະນີນີ້ ແລະສິ່ງທີ່ໄດ້ທີ່ສຸດກໍຄືຄວາມພາກພຽນ ຄວາມອົດທົນ. ເໝືອນຈະບໍ່ມີເລີຍແມ່ອອກ ແຕ່ເຮົາຮູ້ເລີຍວ່າ ເຮົາອົດທົນສ່ຳນີ້ ເທື່ອໜ້າມັນຕ້ອງໄດ້ກວ່ານີ້. ພໍແມ່ອອກບືນເດ້ ໃຈອອກໝົດ ຜູ້ໃດກໍໄດ້ໄປຂຶ້ນຜາດ່າງກ່ອນເນາະ ຈັ່ງໃດກໍຊິກັບ ຈັ່ງໃດກໍຊິກັບ ເພິ່ນວ່າ. ກໍເລີຍມາເວົ້າຄຳກອນຈົວຕ່ຳໃຫ້ເຂົາເຈົ້າຟັງ. ຈົວຕ່ຳເວົ້າຄຳກອນໄວ້ ທ່ຽວທາງບໍ່ສຸດເສັ້ນ ຢ່າຫັນຫຼັງໃຫ້ເຂົາຍ່ຳ ຄັນຊິຕາຍກໍໃຫ້ຕາຍທາງໜ້າພຸ້ນ ເຂົາຈັ່ງຍ້ອງວ່າຫານ. ໂອ້ ເຈັບໃຈເບິດລະບັດນີ້ ຈົວຕ່ຳເວົ້າຄຳກອນນີ້ ມາຈົວຕ່ຳມາເບິ່ງ ເປ້ລາວໃຫຍ່ກວ່າໂຕລາວ. ພໍແມ່ອອກເອົາແຕ່ເຄື່ອງນຸ່ງຕົວເອງ ໂອ້ຍ ໂອ້ຍ ບໍ່ໄດ້ແລ້ວ ບໍ່ໄດ້ແລ້ວວ່າຊັ້ນ ຖິ້ມເຄື່ອງບັດນີ້ ເອົາໜິງເອົາເມືອໃຫ້ເອື້ອຍເດ້ ເພິ່ນວ່າ. ແຕ່ລະຄົນນະ ຖິ້ມເຄື່ອງກັບ ເອົາແຕ່ທີ່ຈຳເປັນແທ້ໆ ເຮົາຈະຮູ້ເລີຍ ເຮົາຈະໄປໄດ້ສ່ຳນີ້ ເອົາເຄື່ອງຈຳເປັນໄປ. ທຸກຄົນກະປາລົບຄວາມພຽນຕໍ່ໄປ ເມື່ອຍປານໃດກະຊິໃຫ້ສຸດ ບໍ່ສຸດບໍ່ໄດ້ ເຮັດອີ່ຫຍັງຕ້ອງໃຫ້ມັນສຸດ ຂຸດໃຫ້ມັນເຖິງເນາະ. ອາດຕະມາຍັງນຶກເຖິງພະໂພທິສັດ ຍາດໂຍມເອີຍ. ພະໂພທິສັດນັ້ນສະເຫວີຍພະຊາດເປັນມະຫາຊະນົກແມ່ນບໍ່? ແພແຕກ ເຮືອສຳເພົາແຕກຢູ່ກາງມະຫາສະໝຸດ ລອຍນ້ຳຢູ່ 7 ມື້. ໄອ້ພວກບໍ່ລອຍນັ້ນຕາຍໝົດ ຖືກຄື້ນພັດ ພວກປາພວກເຕົ່າກິນເປັນອາຫານໝົດ. ພະມະຫາຊະນົກລອຍ ບໍ່ເຫັນຝັ່ງດອກ ແຕ່ຄ່ອຍລອຍ ລອຍຢູ່ຫັ້ນແຫຼະ. ເທວະດາປະຈຳມະຫາສະໝຸດມາຖາມ ມາເວົ້າໃຫ້ ເຈົ້າເຮັດອີ່ຫຍັງ ຄືມາເຮັດແບບນີ້? ເຈົ້າແມ່ນໃຜ? ຂ້ອຍເປັນເທວະດາປະຈຳມະຫາສະໝຸດ. ຂ້ອຍກຳລັງສະແດງກຳລັງຂອງລູກຜູ້ຊາຍ ເພິ່ນວ່າ. ເຈົ້າຊິສະແດງກຳລັງຂອງລູກຜູ້ຊາຍປານໃດ ເຈົ້າກໍບໍ່ເຫັນຝັ່ງດອກ. ເຊົາຊາ ຊິມີປະໂຫຍດຫຍັງ? ລາວວ່າ. ແລ້ວຊິມີປະໂຫຍດຫຍັງ ເຈົ້າເຮັດອັນນີ້ນີ້ນະ? ເພິ່ນວ່າ. ພະມະຫາຊະນົກບອກວ່າຈັ່ງໃດ? ລາວບອກວ່າເດ້ ພວກທີ່ບໍ່ລອຍຕາຍໝົດເລີຍ ລາວວ່າ. ຂ້ອຍນີ້ນະ ມີຄວາມພາກພຽນຢູ່ແບບນີ້. ບຸກຄົນຜູ້ມີຄວາມພາກພຽນຢູ່ ພະຍາຍາມຢູ່ ເຖິງຕາຍລົງກໍບໍ່ເປັນໜີ້ໃນໝູ່ຍາດ ເພິ່ນວ່າ. ອະນະໂນຍາຕິນັງໂຫຕິ ເທວານັງປິຕຸນັນຈະໂສ ກະລັງປຸລິສະກິດຈານິ ນະຈະປັດຊານຸຕັບປະຕິ. ໂອ້ ອາດຕະມາຢາກໃຫ້ທຸກຄົນຈື່ເລີຍຄຳເວົ້າຄຳນີ້ ເປັນຄຳເວົ້າຂອງພະພຸດທະເຈົ້າ ເວົ້າອອກມາຕອນທີ່ເພິ່ນບອກວ່າເພິ່ນເປັນພະໂພທິສັດໃນຕອນນັ້ນ ເພິ່ນວ່າ. ອີກບາດໜຶ່ງເດີ ຊິຄືເກົ່າບໍ່ລະ ອີກບາດໜຶ່ງນີ້. ອະນະໂນຍາຕິນັງໂຫຕິ ເທວານັງປິຕຸນັນຈະໂສ ກະລັງປຸລິສະກິດຈານິ ນະຈະປັດຊານຸຕັບປະຕິ. ບຸກຄົນຜູ້ປາລົບຄວາມພຽນ ໄດ້ກະທຳກິດທີ່ລູກຜູ້ຊາຍຄວນເຮັດ ເພິ່ນວ່າ. ກະລັງປຸລິສະກິດຈານິ ໄດ້ເຮັດກິດທັງຫຼາຍທີ່ລູກຜູ້ຊາຍຄົນໜຶ່ງຄວນເຮັດແລ້ວ ເຖິງຈະຕ້ອງຕາຍ ເພິ່ນວ່າ. ອະນະໂນຍາຕິນັງໂຫຕິ ຂ້ອຍກໍບໍ່ເປັນໜີ້ໃນທ່າມກາງໝູ່ຍາດ. ຍາດຈະມາເວົ້າໃຫ້ຂ້ອຍວ່າ ທ້າວອັນນີ້ຂີ້ຄ້ານ ທ້າວອັນນີ້ມັກງ່າຍ ທ້າວອັນນີ້ບໍ່ຂະຫຍັນໝັ່ນພຽນ ບໍ່ມີໃຜເວົ້າໃຫ້ຂ້ອຍໄດ້ແລ້ວ. ເທວານັງປິຕຸນັນຈະໂສ ຂ້ອຍບໍ່ເປັນໜີ້ໃນທ່າມກາງເທວະດາ ໃນທ່າມກາງພໍ່ແມ່ທັງຫຼາຍ. ພໍ່ແມ່ກໍຕຳໜິຂ້ອຍບໍ່ໄດ້ແຫຼະ. ແມ້ແຕ່ເທວະບຸດເທວະດາກໍຕຳໜິຂ້ອຍບໍ່ໄດ້ວ່າ ທ້າວອັນນີ້ຂີ້ຄ້ານ ບໍ່ມີຄວາມພະຍາຍາມ ບໍ່ມີຄວາມບາກບັ່ນເລີຍ. ບໍ່ມີຜູ້ໃດຕຳໜິຂ້ອຍໄດ້ ເຖິງຕາຍຂ້ອຍກໍບໍ່ເປັນໜີ້ ລາວວ່າ. ເບິ່ງດູນະ ທັງໆທີ່ຫຼຽວບໍ່ເຫັນນະ ຂອບມະຫາສະໝຸດນະ ແຕ່ຂ້ອຍຈະໄປ ຂ້ອຍຈະໄປໃຫ້ຮອດ. ບໍ່ຮອດດອກ ເຂົ້າກິນກໍບໍ່ມີນີ້ ຢູ່ໄດ້ 7 ມື້ຖືວ່າບຸນຫຼາຍແລ້ວນີ້ ບໍ່ເກີນ 7 ມື້ກໍຕາຍລະ. ແຕ່ສຸດທ້າຍລາວລອດ. ແລະພະໂພທິສັດຂອງພວກເຮົານີ້ ພະພຸດທະເຈົ້ານຳມາເລົ່າໃຫ້ຟັງເບິ່ງແມ້ ພະໂພທິສັດ ເຖິງລອຍຢູ່ທ່າມກາງມະຫາສະໝຸດບໍ່ເຫັນຝັ່ງ ແຕ່ບໍ່ເຄີຍລະຄວາມພາກພຽນ. ອັນນີ້ເປັນຄວາມພຽນທີ່ເພິ່ນປາລົບ. ໄອ້ເຮົາເຮັດສ່ຳນີ້ນີ້ນະ ບູຊາຄຸນຂອງພະພຸດທະເຈົ້ານີ້ ອາດຕະມາວ່າ ເອະ ມັນຄືເລັກນ້ອຍແທ້ ເລັກນ້ອຍຫຼາຍເດ້ ເມື່ອທຽບກັບເພິ່ນເຮັດເພື່ອເຮົາ. ອັນນີ້ພຽງຊາດດຽວເດ້ນີ້ ທີ່ເພິ່ນຍົກຂຶ້ນມາໃຫ້ເຮົາຟັງເນາະ. ການສ້າງຄວາມພຽນນີ້ນະ ເປັນສິ່ງທີ່ມະຫາບຸລຸດຄວນເຮັດເດ້ ສິ່ງທີ່ມະຫາບຸລຸດຄວນເຮັດ ແລະບໍ່ມີຜູ້ໃດຈະສາມາດຕຳໜິຕິຕຽນໄດ້. ມີເລື່ອງເລົ່ານອກຄຳພີ ທີ່ອາດຕະມາບອກວ່ານອກຄຳພີ ກໍຄືບໍ່ມີໃນພະໄຕປິດົກໂດຍຕົງເນາະ ເປັນເລື່ອງລາວຂອງພະໂພທິສັດ. ພະໂພທິສັດນີ້ເພິ່ນໄດ້ຍິນຂ່າວວ່າພະສຳມາສຳພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວ ຢາກເຝົ້າພະພຸດທະເຈົ້າແທ້. ຄຳວ່າພຸດທະນີ້ຂ້ອຍຄືວ່າບໍ່ໄດ້ຍິນມາດົນນານແລ້ວ ຢາກເຝົ້າພະພຸດທະເຈົ້າແທ້ເດ້ວ່າຊັ້ນ. ຮູ້ແຕ່ວ່າຢູ່ທິດນີ້ແຫຼະ ຢູ່ທາງນີ້ ໄດ້ຍິນເຂົາຊາເຂົາລືກັນວ່າພະພຸດທະເຈົ້າຢູ່ທາງນີ້ ຂ້ອຍຈະໄປ. ຍ່າງແມວເອີຍ ຍ່າງໄປເພື່ອພໍ້ພະພຸດທະເຈົ້າ. ຍ່າງໄປ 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 ຕີນແຕກ ແຕກກະຢຽບຢູ່ຫັ້ນແຫຼະ ເລືອດໄຫຼອອກ ຍ່າງບໍ່ໄດ້ບາດນີ້ ໜອງບວມ. ເອົ້າ ບໍ່ໄດ້ກະຢ່າ ໃຈຂ້ອຍຢູ່ກັບພະພຸດທະເຈົ້າແລ້ວຕອນນີ້ ຄານ ເອົາເຂົ່າເອົາມືນີ້ຄານໄປ ຄານໄປ ຄານໄປ ມັນຊິໄດ້ພໍເທົ່າໃດ? ຂະໜາດໜັງຕີນໜາບໍ່ໜາ ມັນຍັງແຕກນີ້ນະ ແມ່ນບໍ່? ອັນໜັງມືຫົວເຂົ່ານີ້ມັນຊິໄປລອດຫວາ? ແຕກລຸ້ນອອກເບິດ ເລືອດໄຫຼເປັນຄອງໄປ. ເອົ້າ ມັນເປັນຈັ່ງໃດກະຢ່າ ຂ້ອຍຊິຄານໄປ. ບາດນີ້ຄານມານີ້ ເອົາໜ້າເອິກນີ້ເທືອໄປເທືອນຳພວກຂີ້ດິນນັ້ນໄປຫັ້ນນະ. ເດືອດຮ້ອນເນາະ ທ້າວສັກກະເທວະລາດ. ອາສະນະຂອງທ້າວສັກກະເທວະລາດຮ້ອນລົງມາເລີຍ. ເຈົ້າຊິເຮັດອີ່ຫຍັງແບບນີ້ ມັນທຸກທໍລະມານປານນີ້? ເຈົ້າຊິໄປໃສ? ຂ້ອຍຊິໄປພໍ້ພະພຸດທະເຈົ້າ. ຂ້ອຍຮູ້ແຕ່ພຸດທະເຈົ້າຢູ່ທາງນີ້. ເຈົ້າຊິເຮັດອີ່ຫຍັງ? ມັນຊິໄດ້ປະໂຫຍດຫຍັງ? ເຊົາໆໆ ວ່າຊັ້ນ. ລາວກໍຖາມເລີຍ ເຈົ້າເປັນໃຜ? ຂ້ອຍຄືທ້າວສັກກະເທວະລາດ. ໄປໄກໆຂ້ອຍໄປ ລາວວ່າ. ຄັນຂ້ອຍບໍ່ລົມກັບເຈົ້ານີ້ ຂ້ອຍໄປໄດ້ໄກກວ່ານີ້ແຫຼະ ລາວວ່າ. ຢ່າງໜ້ອຍກໍຕ້ອງໄດ້ແລ້ວນະ ແມັດໜຶ່ງບໍ ຄືບໜຶ່ງກໍຕາມ. ໄອ້ຄົນພານຄືເຈົ້າບໍ່ໃຫ້ກຳລັງໃຈນີ້ນະ ໄປໄກໆຂ້ອຍ. ປາໂທ້ ຈິດໃຈຂອງພະໂພທິສັດນະ ຍາດໂຍມເອີຍ ຄັນເພິ່ນຊິເຮັດອີ່ຫຍັງແລ້ວຫັ້ນນະ ມັນຕ້ອງເຮັດໃຫ້ໄດ້ຫັ້ນນະ. ມັນຕ້ອງເຮັດ ເຖິງມັນບໍ່ສຳເລັດ ບໍ່ມີຜູ້ໃດຕຳໜິເພິ່ນໄດ້ແຫຼະ ແມ່ນບໍ່? ຄັນຊັ້ນເຮົາເປັນລູກສິດ ເປັນສາວົກຂອງພະອົງ ເຮົາເອົາແນວທາງທີ່ພະອົງເຄີຍເຮັດຜ່ານມານີ້ນະ ມາໃຫ້ເປັນທິດຖານຸຄະຕິໃຫ້ເຮົາ ແລະເດີນຕາມເນາະ. ໄດ້ສ່ຳໃດບໍ່ຮູ້ແຫຼະ ແຕ່ວ່າເຮົາຄວນເຮັດ ຄວນປາລົບຄວາມພຽນ. ພະພຸດທະເຈົ້າບອກໄວ້ແບບນີ້ ໂຍ ຈາ ວັດສະສະຕັງ ຊີເວ ກຸສີໂຕ ຫິນະວີລິໂຍ ເອກາຫັງ ຊີວິຕັງ ເສໂຍ ວິລິຍັງ ອາລັບພະໂຕ ທັນຫັງ. ບຸກຄົນຜູ້ກຽດຄ້ານມີຄວາມພຽນຕ່ຳຊາມ ເຖິງເຂົາຈະມີຊີວິດຢູ່ 100 ປີ ແຕ່ບຸກຄົນໃດກໍຕາມປາລົບຄວາມພຽນໃຫ້ໝັ້ນ ມີຊີວິດຢູ່ພຽງມື້ດຽວຄືນດຽວ, ຊີວິດຂອງບຸກຄົນນັ້ນປະເສີດກວ່າຄົນຂີ້ຄ້ານຢູ່ 100 ປີ. ຫັ້ນນະ ຍາດໂຍມເອີຍ, ນອນຢູ່ກຸຕິວິຫານບໍ, ນອນຢູ່ເຮືອນຢູ່ຊານບໍ, ບໍ່ເຮັດອີ່ຫຍັງ, ຢູ່ເປັນ 100 ປີ ກໍບໍ່ປະເສີດທໍ່ການປາລົບຄວາມພຽນ ແມ້ແຕ່ພຽງມື້ດຽວຄືນດຽວເທົ່ານັ້ນ ພະພຸດທະເຈົ້າວ່າ. ສະນັ້ນ ເຖິງຜູ້ໃດມີຄຳຖາມຂຶ້ນມາແບບໃດກໍຕາມແຕ່ ແນ່ນອນແຫຼະ ຜູ້ຖາມບໍ່ໄດ້ຫຍັງດອກ, ແຕ່ວ່າຜູ້ເຮັດນີ້ໄດ້ແລ້ວ, ສຳເລັດປະໂຫຍດໄປແລ້ວ. ບາງເທື່ອເຂົາປະໂຫຍດ ເຂົາປາລົບສູງສົ່ງກວ່າຫັ້ນອີກ. ບໍ່ແນ່ດອກ ຄົນທີ່ໄປເຮັດນີ້ເປັນພະໂພທິສັດກໍມີ ຍາດໂຍມເອີຍ, ເປັນພະໂພທິສັດກໍມີ. ແລະຟັນທົງໄດ້ເລີຍວ່າມີໃນກຸ່ມນີ້ນະເນາະ. ເພາະສະນັ້ນ ເຂົາອາດຈະປາລົບຄວາມພຽນ ຢາກສະແດງກຳລັງຂອງມະຫາບຸລຸດ ເພື່ອເຮັດປະໂຫຍດຢ່າງໃດຢ່າງໜຶ່ງອອກມາກໍໄດ້. ຄັນຊັ້ນຍາດໂຍມຢ່າພາກັນຖາມເດີວ່າໄດ້ຫຍັງເດີ, ໄດ້ຫຍັງນີ້ບໍ່ພາກັນຖາມແຫຼະ, ຮູ້ແຕ່ວ່າປະໂຫຍດມັນສຳເລັດໄປແລ້ວສຳລັບເພິ່ນນຳ. ແລະປະໂຫຍດສຳເລັດໄປຮອດພໍ່ແມ່ອອກນຳບໍ່ນີ້ນະ? ນີ້ສຳເລັດໄປຮອດພໍ່ແມ່ອອກນຳ. ພວກແມ່ອອກໄດ້ຄວາມເຄົາລົບ ໄດ້ຄວາມເຫຼື້ອມໃສ ໄດ້ຄວາມສັດທາແລ້ວ ກໍຫວ່ານຊັບລົງໃນສາສະໜາ. ຖາມວ່າຊັບທີ່ຫວ່ານລົງໃນສາສະໜາເປັນຂອງໃຜ? ເປັນຂອງພວກແມ່ອອກເອງ ແມ່ນບໍ່? ຊັບນີ້ມີຫຼາຍເນາະ ຊັບທາງນອກກໍຫຼາຍ ແຕ່ວ່າບາງຄົນໃຊ້ໝູນເປັນຊັບພາຍໃນໄດ້ ບາງຄົນໃຊ້ໝູນເປັນຊັບພາຍໃນບໍ່ໄດ້ ແລ້ວກໍສູນເສຍໄປເປົ່າໆກໍມີເນາະ. ສະນັ້ນພວກເຮົາຄວນໃຊ້ຊັບພາຍນອກນີ້ນະ ໝູນໃຫ້ເປັນຊັບພາຍໃນ. ເຄີຍມີເສດຖີຄົນໜຶ່ງ ມີເສນາບໍດີຄົນໜຶ່ງເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ເພິ່ນຊື່ວ່າອຸຄະ. ລາວເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ກໍໄປເວົ້າວ່າ ຂ້າແຕ່ພະອົງຜູ້ຈະເລີນ ມີເສດຖີຄົນໜຶ່ງ ເຂົານ້ອຍລວຍໆ ວ່າຊັ້ນ ລວຍແທ້ລວຍວ່າ. ພະພຸດທະເຈົ້າກໍເລີຍຖາມວ່າ ເຂົາລວຍສ່ຳໃດລະ ວ່າຊັ້ນ ລວຍສ່ຳໃດ? ຂ້າແຕ່ພະອົງຜູ້ຈະເລີນ ສະເພາະທອງຄຳເທົ່ານັ້ນມີຢູ່ 100,000 ລິ້ມ. ລວຍບໍ່ ແມ່ອອກຕົວເລັກ? ທອງຄຳ 100,000 ລິ້ມນີ້ລວຍບໍ່? ລິ້ມໜຶ່ງຈັກກິໂລ? ກິໂລໜຶ່ງບາດ ກິໂລໜຶ່ງຈັກບາດ? 60 60 ເທົ່າໃດ? 62 62 ເອົາໄປຄູນໃສ່ຈັກໝື່ນດຽວນີ້? ບາດລະຈັກໝື່ນ? 60,000 ແລ້ວຫວາ? 60,000 ປາຍ. ເອົາ 60,000 ຊະ 60,000 ໄປຄູນ 62 ບາດ ແລ້ວໄປຄູນໃຫ້ອີກ 100,000. ສະເພາະທອງຄຳເທົ່ານັ້ນ ບໍ່ນັບເງິນ ບໍ່ນັບພາຊະນະທີ່ເປັນທອງຄຳ ພາຊະນະເງິນ ບໍ່ນັບໄຮ່ນາຕາກ້າດິນດອນຕອນຫຍ້າ ຊັບຢ່າງອື່ນບໍ່ນັບ ເພິ່ນວ່າ ລວຍຫຼາຍຂະນ້ອຍ ເພິ່ນວ່າ. ພະພຸດທະເຈົ້າກໍເລີຍຕັດວ່າ ຖືກແລ້ວ ຊັບແບບນີ້ເຮົາກໍວ່າກ່າວວ່າມີຢູ່ໄດ໋ ແຕ່ວ່າຊັບແບບນີ້ຍັງສາທາລະນະຕໍ່ໄຟ ຕໍ່ນ້ຳ ຕໍ່ໂຈນ ຕໍ່ພະລາຊາ ຕໍ່ທາຍາດຜູ້ບໍ່ເປັນທີ່ຮັກຢູ່ໄດ໋ ເພິ່ນວ່າ. ມັນຍັງສາທາລະນະ ຄືມັນຍັງທົ່ວໄປ ໄຟໄໝ້ໄດ້ ເພິ່ນວ່າ ຊັບເຫຼົ່ານີ້ນະ ໄຟໄໝ້ໄດ້ເດີ ນ້ຳຖ້ວມໄດ້ ໂຈນລັກຂະໂມຍສໍ້ໂກງເອົາໄປໄດ້. ແມ່ອອກນິງລາວຮູ້ແລ້ວ ລາວເອົາໄປໄວ້ໃນທະນາຄານນີ້ເນາະ ເຫັນບໍ່ແມ່ອອກນິງ? ເຮົາກໍຍັງເອົາແມ່ນບໍ່? ນິງຫຼາຍນິງເລີຍ ເນຍ. ພະລາຊາຜູ້ເປັນໃຫຍ່ນີ້ຮິດເອົາໄດ້ບໍ່? ໂອ້ຍ ເຂົາຢາກໄດ້ດິນດອນຕອນຫຍ້າໃສ ເຂົາເອົາບໍ່ໄດ້ ໄດ້ໝົດ ແມ່ນບໍ່? ຢາກໄດ້ເງິນຄຳກຳແກ້ວ ເຂົາກໍໄປຮິບເອົາໄດ້ ພະລາຊາຜູ້ເປັນໃຫຍ່ ເນຍ ຍັງສາທາລະນະ. ແລະບາງຄົນນີ້ນະ ລູກເຕົ້າລ້າງຜານຊັບ ກໍຄືພໍ່ອອກຈານທອງທິບມາເລົ່າໃຫ້ຟັງມື້ນັ້ນ ອາຈານເອີຍ ພີ່ນ້ອງອາຈານນະ ຂ້ານ້ອຍບອກໄປຫາອາຈານ ບໍ່ໄປຈັກເທື່ອ ບໍ່ໄປຟັງທຳວ່າຊັ້ນ. ສຸດທ້າຍເບິດດຽວ ລູກລ້າງຜານໄປ 800 ລ້ານບາດ ເນ ບໍ່ເຫັນຊິເກັ່ງ ເພິ່ນວ່າ. ເປັນແນວໃດລະ 800 ລ້ານບາດ ບໍ່ໄດ້ປະໂຫຍດຫຍັງນີ້ນະ ລາວວ່າ. ບອກແລ້ວວ່າໄປ ບັດໄປຟັງທຳນຳອາຈານແຊມເດີ ພີ່ນ້ອງເຮົາເດີ ກໍບໍ່ໄປ ເພິ່ນວ່າ. ນີ້ລູກລ້າງຜານໄດ້ບໍ່? ລູກແທ້ໆລ້າງຜານໄດ້. ພະພຸດທະເຈົ້າກໍເລີຍບອກວ່າ ຊັບແບບນັ້ນມີຢູ່ເດີ ແຕ່ຊັບແບບນັ້ນນະ ສາທາລະນະຕໍ່ໄຟ ຕໍ່ນ້ຳ ຕໍ່ໂຈນ ຕໍ່ພະລາຊາ ຕໍ່ທາຍາດຜູ້ບໍ່ເປັນທີ່ຮັກ. ແຕ່ວ່າຊັບເຈັດຢ່າງນີ້ ບໍ່ສາທາລະນະຕໍ່ນ້ຳ ຕໍ່ໄຟ ຕໍ່ໂຈນ ຕໍ່ພະລາຊາ ຫຼືຕໍ່ທາຍາດບໍ່ເປັນທີ່ຮັກເລີຍ. ຊັບເຈັດຢ່າງມີຫຍັງແດ່ລະ? ຊັບຄືສັດທາ, ຊັບຄືສີນ, ຊັບຄືຫິລິ, ຊັບຄືໂອດຕັບປະ, ຊັບຄືສຸດຕະ, ຊັບຄືຈາຄະ ແລະ ຊັບຄືປັນຍາ. ຜູ້ໃດກໍຕາມມີຊັບເຈັດປະການນີ້, ບຸກຄົນນັ້ນແຫຼະຊື່ວ່າເປັນຜູ້ມັ່ງຄັ່ງ, ເປັນຜູ້ຍິ່ງດ້ວຍຊັບ ເພິ່ນວ່າ. ແລະ ຊັບເຫຼົ່ານີ້ບໍ່ສາທາລະນະແກ່ສິ່ງອື່ນໆເລີຍ. ສັດທາເທົ່ານັ້ນເປັນຊັບຂອງເຮົາ. ສີນ, ຫິລິ, ໂອດຕັບປະ, ສຸດຕະ, ຈາຄະ, ປັນຍາ. ບໍ່ມີອີ່ຫຍັງຕິດຕາມຄົນຕາຍໄປໄດ້ແມ້ແຕ່ໜ້ອຍແມ່ນບໍ່? ເຮົາເຫັນແລ້ວເດ້ ເປັນອຸທາຫອນໃຫ້ເຮົາຟັງແຫຼະ. ປະທານາທິບໍດີປະເທດນີ້, ນາຍົກປະເທດນັ້ນ, ຜູ້ມັ່ງຄັ່ງຢູ່ບ່ອນນີ້, ຜູ້ມັ່ງຄັ່ງຢູ່ບ່ອນຫັ້ນ. ເຫັນເຂົາເອົາຄະລືຫາດຫຼັງງາມໆໄປນຳຈັກຄົນບໍ່? ບໍ່ມີ. ເຈົ້າຂອງບໍ່ຄຳກໍເອົາບໍ່ຄຳໄປບໍ່ໄດ້, ເຈົ້າຂອງບໍ່ເພັດກໍເອົາບໍ່ເພັດໄປບໍ່ໄດ້ ແມ່ນບໍ່? ປະມຸກປະເທດ ຄອບຄອງປະເທດ ກໍເອົາແຜ່ນດິນແມ້ແຕ່ຢິບມືໜຶ່ງໄປບໍ່ໄດ້. ແມ່ນບໍ່ນີ້? ພວກເຮົາຄິດວ່າແມ່ນບໍ່? ແມ່ນ. ແມ່ນ. ສຸດທ້າຍແລ້ວຖິ້ມໄປເບິດ. ແມ່ນຫຍັງລະຕິດຕາມເຂົາໄປ? ພະພຸດທະເຈົ້າບອກວ່າ ອຸໂພ ປຸນຍັນຈະ ປາປັນຈະ ຍັງ ມັດໂຈ ກຸລຸເຕ ອິທະ ຕັງ ຫິຕັດສະ ສະກັງ ໂຫຕິ ຕັນຈະ ອາທາຍະ ຄັດສະຕິ ຕັນຈັດສະ ອະນຸຄັງ ໂຫຕິ ຊາຍາວະ ອະນຸປາຍິນີ. ສິ່ງສອງຢ່າງເດີ ເພິ່ນວ່າ ອຸໂພ ອຸໂພ ແປວ່າທັງສອງ ປຸນຍັນຈະ ບຸນ ປາປັນຈະ ບາບ ຍັງ ມັດໂຈ ກຸລຸເຕ ອິທະ ທີ່ບຸກຄົນຜູ້ເປັນມະນຸດເຮັດໄວ້ ຕັງ ຫິຕັດສະ ສະກັງ ໂຫຕິ ນັ້ນແຫຼະເປັນສົມບັດຂອງເຂົາ ຕັນຈະ ອາທາຍະ ຄັດສະຕິ ເຂົາຈະເອົາສອງຢ່າງນີ້ໄປ ຕັນຈັດສະ ອະນຸຄັງ ໂຫຕິ ສອງຢ່າງນີ້ແຫຼະຈະຕາມເຂົາໄປ ຊາຍາວະ ອະນຸປາຍິນີ ເໝືອນເງົາຕາມໂຕເຂົາໄປ ສະນັ້ນ ເຈົ້າຈະເຮັດອີ່ຫຍັງໄວ້ກໍຕາມ ດ້ວຍກາຍ ວາຈາ ໃຈ ສິ່ງນັ້ນເທົ່ານັ້ນເປັນສົມບັດຂອງເຈົ້າ ຕິດຕາມເຈົ້າໄປ ເພິ່ນວ່າ ຕິດຕາມເຈົ້າໄປ. ຄືພວກເຮົາມີອີ່ຫຍັງທຸກຢ່າງໃນອັດຕະພາບນີ້ ລ້ວນແລ້ວແຕ່ເປັນຜົນຂອງບຸນເກົ່າ ແລະ ໄດ້ປະສົບທຸກອັນໃດໃນປັດຈຸບັນນີ້ ກໍເປັນໂທດຂອງບາບເກົ່າເຊັ່ນດຽວກັນ ແລະ ອັດຕະພາບໜ້າຍັງຕ້ອງມີອີກ. ຄັນເຈົ້າສ້າງເຫດບໍ່ດີໄວ້ ກໍຕ້ອງຍອມຮັບໃນອະນາຄົດ. ຄັນເຈົ້າສ້າງເຫດດີໄວ້ ກໍດີໄປເນາະ. ເຮັດຈັ່ງໃດເມື່ອເຮົາມາຮູ້ແບບນີ້ແລ້ວນີ້ນະ? ແມ່ອອກອຸ ຮູ້ວ່າບໍ່ມີອີ່ຫຍັງຕິດຕາມໄປໄດ້. ລົດຄັນງາມໆ ເຮືອນຫຼັງງາມໆ ທີ່ດິນແປງໃຫຍ່ໆ ທຸລະກິດການງານຕ່າງໆ ຕ້ອງປ່ຽນຊື່ໝົດ. ປ່ຽນຊື່ໝົດອີ່ຫຼີເດ້ເນາະ. ຜົວຕາຍ ເມຍໄປເອົາຜົວໃໝ່, ເມຍຕາຍ ຜົວໄປເອົາເມຍໃໝ່. ຍັງບໍ່ທັນຕາຍນະ ດຽວນີ້ນະ ບາງເທື່ອນີ້ຜົວຍັງຂົນຊັບໄປໃຫ້ເມຍໃໝ່ແລ້ວນະ ແມ່ນບໍ່? ເມຍກໍຍັງຂົນຊັບໄປໃຫ້ຜົວໃໝ່ແລ້ວນະ ບາງເທື່ອນີ້ນະ ທັງໆທີ່ຫາມາແທບເປັນແທບຕາຍ. ມີຄູບາອົງໜຶ່ງ ເພິ່ນນັ່ງຢູ່ໃກ້ໆ ແຕ່ບໍ່ວ່າຊື່ເພິ່ນຊະ ເພິ່ນມາລົມໃຫ້ຟັງ. ອາຈານ ເພິ່ນວ່າ ຕອນຂ້ານ້ອຍທີ່ລົງມານີ້ ໂອ້ຍ ເຂົາຂ້າກັນ ເພິ່ນວ່າ ຜົວຂ້າເມຍ. ເປັນຫຍັງລະ? ລອງເລົ່າໃຫ້ຟັງເບິ່ງດູ. ຜົວໄປຢູ່ຕ່າງປະເທດ ເປັນຄົນລາວນີ້ແຫຼະ ແຕ່ໄປໄດ້ສັນຊາດຕ່າງປະເທດ ເອົາເມຍຄົນລາວ ແລ້ວກໍຝາກເງິນມາໃຫ້ເຮັດເຮືອນເຮັດຊານ ຊື້ດິນດອນຕອນຫຍ້າ ຊື້ລົດຊື້ລາງເອົາໄວ້. ພໍກັບມາເມຍເອົາຜົວໃໝ່ ເມຍເອົາຜົວໃໝ່ວ່າຊັ້ນ ແຕ່ກໍຢູ່ເຮືອນຫຼັງດຽວກັນນັ້ນແຫຼະ ເພາະວ່າເຮືອນເປັນຊື່ເມຍ ແຕ່ເອົາຜົວໃໝ່ມານອນຢູ່ເຮືອນນັ້ນວ່າຊັ້ນເດ. ຫຼາຍເທື່ອຕໍ່ຫຼາຍທີ ຜົວເກົ່າເພິ່ນກໍຈັບພ້າຂຶ້ນມາລັບຄົມໆ ຟັນລູກ ຟັນຄໍລູກຈົນຂາດ ແຕ່ເມຍລອດ ຜົວໃໝ່ລອດ ແຕ່ລູກຕາຍ. ລູກນ້ອຍຜູ້ໜຶ່ງເກືອບເອົາບໍ່ທັນ ລາກຕີນລົດເຂົ້າໄປເຜົາຖິ້ມເລີຍໃນເຮືອນວ່າຊັ້ນ. ນີ້ເຫັນບໍ່ຍາດໂຍມ ອຸທາຫອນນະ ແລະມັນສາມາດເກີດກັບພວກເຮົາໄດ້ພ້ອມນະ ເລື່ອງລາວພວກນີ້ນີ້ນະ ເນາະ. ຂະໜາດວ່າປັດຈຸບັນນີ້ນະ ເຂົາຍັງລາກຊັບໄປຫາຄົນອື່ນແລ້ວ. ຄັນເຮົາບໍ່ຟ້າວໃຊ້ໃຫ້ມັນເປັນບຸນເປັນກຸສົນຕິດຕາມເຮົາໄປ ມັນແນ່ຢູ່ບໍ່? ແຫວນເພັດໃນມືເຈົ້າກໍອາດຈະຫຼຸດລອຍນະດຽວນີ້ ເຫັນບໍ່? ເຂົາຊິມາຖອດເອົາຕອນໃດບໍ່ຮູ້ແຫຼະ. ບາງເທື່ອເຂົາຂ້າຈົມນ້ຳໄປພ້ອມ ຖອດເອົາແຕ່ແຫວນເພັດໄປ. ແລະມັນມີຫຼາຍ ສັງຄົມລາວກໍເລີ່ມເກີດແຫຼະຊຸມື້ນີ້ ແມ່ນບໍ່? ຄັນຊັ້ນອີ່ຫຍັງຊິຕິດຕາມຄົນຕາຍໄປໄດ້? ບໍ່ມີ. ນອກຈາກຄຸນງາມຄວາມດີຈະເປັນປະໂຫຍດ. ຄວາມບໍ່ດີຕາມໄປບໍ່? ຕາມໄປ ແຕ່ມັນບໍ່ເປັນປະໂຫຍດ. ເຮົາກໍເລີຍຕ້ອງເອົາຊັບຕາມໄປນຳເດ້. ຟ້າວຖືເອົາຊັບຕາມໄປນຳ. ພະພຸດທະເຈົ້າກໍເລີຍບອກວ່າ ເຈັດຢ່າງນີ້ເດີ ເປັນຊັບຂອງບຸກຄົນທີ່ມັນບໍ່ສາທາລະນະແກ່ຄົນອື່ນ. ແລ້ວກໍເລີຍສະຫຼຸບຄາຖາທີ່ອາດຕະມາເວົ້າໄວ້ ສັດທາທະນັງ ສີລະທະນັງ ຫິລິໂອດຕັບປິຍັງທະນັງ ສຸຕາທະນັນຈະ ຈາໂຄຈະ ປັນຍາເວສັດຕະມັງທະນັງ. ຊັບຄືສັດທາ, ຊັບຄືສີນ, ຊັບຄືຫິລິ ຄືຄວາມລະອາຍຊົ່ວ, ໂອດຕັບປະ ຄວາມເກງກົວຕໍ່ບາບ, ຊັບຄືສຸຕະ ການໄດ້ຍິນໄດ້ຟັງເຂົ້າໃຈແຈ່ມແຈ້ງໃນທຳ, ຊັບຄືຈາຄະ ຄືການແບ່ງປັນໃຫ້ທານ ແລະ ຊັບຄືປັນຍາ ຄວາມຮູ້ໃນກອງສັງຂານທັງຫຼາຍເປັນທີເຈັດ. ຍັດສະເອຕາທະນາອັດຖິ ອິດທິຍາປຸລິສັດສະວາ ເຫຼົ່ານີ້ມີຢູ່ໃນບຸກຄົນໃດ ຈະເປັນຜູ້ຍິງຫຼືຜູ້ຊາຍກໍຕາມ. ອະທະລິດໂທຕິ ຕັງອາຫຸ ອະໂມຄັງຕັດສະຊີວິຕັງ. ເຮົາກ່າວວ່າ ເຂົາເປັນຄົນບໍ່ຍາກຈົນເດີ ຊີວິດຂອງເຂົາບໍ່ເປັນໝັນ ເພິ່ນວ່າ. ພະພຸດທະເຈົ້າບອກໄວ້ນີ້ເດ້ ຄັນມີແບບນີ້ນະ ເຂົາບໍ່ເປັນໝັນດອກຊີວິດເຂົາ ຢູ່ມື້ດຽວຊີວິດເຂົາກໍບໍ່ເປັນໝັນ ຢູ່ໃນໂລກນີ້ມື້ດຽວຫັ້ນນະ. ຄັນເຂົາບໍ່ໄດ້ຊັບເຫຼົ່ານີ້ເລີຍ ເຂົາຢູ່ເປັນຮ້ອຍໆປີ ມັນກະບໍ່ມີປະໂຫຍດເລີຍຊີວິດຂອງເຂົານັ້ນນະ. ຄົນແບບນີ້ບໍ່ແມ່ນຄົນທຸກ ເຖິງຈະເກັບຂີ້ເຫຍື້ອມາຂາຍກິນ ກໍບໍ່ເອີ້ນວ່າຄົນທຸກໃນສາສະໜາຂອງພະພຸດທະເຈົ້າເພິ່ນ. ອາດຕະມານີ້ເນາະ ເລົ່າແລ້ວເລົ່າອີກເລື່ອງນີ້ ຊຶ້ງໃຈອາດຕະມາແຮງ. ເລື່ອງເຄີຍເກີດຂຶ້ນກັບອາດຕະມາ 10 ກວ່າປີກ່ອນ. ອາດຕະມາພາຈົວນ້ອຍສອງຈົວໄປບິນທະບາດ ຢູ່ວັດເຂົາສະໜາມໄຊນີ້. ຫຼັງວັດນີ້ຈະມີລາງລົດໄຟ ລົດກໍແລ່ນກາຍຕະຫຼອດ. ຄົນທີ່ຄ່ອນຂ້າງຍາກຈົນເຂົາກໍຈະໄປຢູ່ຫັ້ນ ເໝືອນກັບສະລັມນະ ເຂົາກໍເກັບຂີ້ເຫຍື້ອຂີ້ຢູລະຂາຍ. ອາດຕະມາກໍລົງໄປບິນທະບາດກໍປົກກະຕິເນາະ ມີແມ່ອອກຜູ້ໜຶ່ງກໍຊິລຸ້ນລາວຄາວດຽວ ແມ່ສ່ວນເພັງນີ້ ຫຼືວ່າແກ່ກວ່າໜ້ອຍໜຶ່ງ. ເພິ່ນກໍຍ່າງມາ ນິມົນພະຄຸນເຈົ້າ ເພິ່ນວ່າ. ອາດຕະມານີ້ສຳລວມເດ້ ຕອນນັ້ນບໍ່ໄດ້ເບິ່ງໜ້າໃຜເດ້ ບິນທະບາດກໍໄດ້ ບໍ່ຈື່ໜ້າກໍແລ້ວກັນ ກໍເລີຍບໍ່ໄດ້ເບິ່ງໜ້າເນາະ ກໍຍ່າງເຂົ້າໄປ ພະຄຸນເຈົ້າ ໂຍມມີອາຫານສຳລັບດຽວ. ຄຳວ່າສຳລັບດຽວຄືຊຸດດຽວ. ອາດຕະມາກໍເລີຍບອກວ່າ ໂຍມ ໂຍມໃສ່ໄປເຖີດ ດຽວພະທ່ານຈະໄປແບ່ງກັນฉัນເອງ. ລາວກໍເອົາໃສ່ໝົດ ຈັກນ້ຳດື່ມ ອາຫານ ຂະໜົມ ດອກໄມ້ ຄົບເລີຍ. ອາດຕະມາກໍຕີລາຄາເບິ່ງ ກໍຊິປະມານ 100 ກວ່າບາດ ຫຼື 200 ບາດ ອາຫານທັງໝົດຂອງລາວຫັ້ນນະ. ກໍບໍ່ໄດ້ຄິດຫຍັງຫຼາຍຫັ້ນນະເນາະ ມັນກໍປົກກະຕິ ຄົນກໍມາໃສ່ບາດແບບນີ້ຫັ້ນນະ. ອາດຕະມາກໍຍ່າງກາຍໄປຮອດຮິມທະເລນັ້ນແຫຼະ ແລ້ວກໍຍ່າງບິນທະບາດກັບມາ ກໍຟ້າວແດ່ເດ້ ເພາະວ່າ 8 ໂມງເຄິ່ງກໍຕ້ອງ 7 ໂມງນີ້ອາຫານຂຶ້ນໂຕະ 7 ໂມງເຄິ່ງນີ້ເລີ່ມຕັກອາຫານແລ້ວ 8 ໂມງฉัນ 9 ໂມງຕ້ອງໄດ້ຮຽນຊີ້ນະ ໄດ້ຮຽນ. ອາດຕະມາກໍຟ້າວຍ່າງກັບເນາະ ເຫັນເງົາລາງໆ ບໍ່ໄດ້ເບິ່ງ ບໍ່ໄດ້ສັງເກດ ຍ່າງກະຍ່າງນຳກົ້ນໄປ ເຫັນຜູ້ເຖົ້າຜູ້ໜຶ່ງ ມີກະສອບແບກຢູ່ເທິງບ່າອັນໜຶ່ງ ມືໜຶ່ງຈັບໄມ້ຄ້ອນເຖົ້າກັບຖົງອີກອັນໜຶ່ງ ຍ່າງຢອກແຢກ ຢອກແຢກ ຢອກແຢກໄປ. ອາດຕະມາກໍພະຍາຍາມຍ່າງກາຍເພື່ອຈະໄປກ່ອນລາວ. ສັງເກດເຫັນເລີຍວ່າ ໂອ້ຍ ຄົນທີ່ໃສ່ບາດເຮົາມື້ກີ້ນີ້ ລາວເຮັດຫຍັງນີ້ນະ? ເກັບຂວດແກ້ວ ເກັບກະປ໋ອງຂາຍລ້ຽງຊີວິດ ແຕ່ສະຫຼະຊັບເປັນ 100 200 ບາດ ບໍ່ຮູ້ວ່າຂາຍຂວດແກ້ວຈັກກິໂລ ຂາຍກະປ໋ອງຈັກກິໂລ ຈຶ່ງເອົາອາຫານມາໃສ່ບາດເຮົາໄດ້. ອາດຕະມາຍ່າງບໍ່ທັນຮອດວັດຊ້ຳ ຮອດເຂດວັດຢູ່ຕີນຂັ້ນໄດນະ ໂອ້ຍ ຈົວເອີຍ ເຈົ້າເຫັນບໍ່? ອຶດອັ້ນຕັນໃຈແຮງເລີຍ ເວົ້າກັບຈົວ ຈົວ ເຈົ້າເຫັນບໍ່? ແມ່ຕູ້ນັ້ນນະ ເອົາອາຫານມາໃສ່ບາດເຮົາຫັ້ນນະ ເຂົາບໍ່ແມ່ນພີ່ນ້ອງເຮົາຈັກໜ້ອຍ. ເຂົາຢາກໄດ້ຫຍັງຈາກເຮົາ? ເຂົາບໍ່ໄດ້ຢາກໄດ້ໄຮ່ໄດ້ນາຈາກເຮົາເດ້. ເຂົາຄິດວ່າເຮົານີ້ເປັນຜູ້ມີສິນ ຈະເຮັດບຸນເກີດຂຶ້ນກັບເຂົາໄດ້ຫຼາຍທີ່ສຸດ. ສິນເຈົ້າດີຫຼືຍັງຈົວ? ຂໍ້ວັດເຮົາດີຫຼືບໍ່? ປີນຂຶ້ນເຂົາໄປເນາະ ໄປຮອດປຶບກະຂໍຖວາຍອາຫານນີ້ແກ່ພະພຸດທະເຈົ້າ ເອົາອາຫານໄປຖວາຍພະພຸດທະຮູບຊະ ກິນບໍ່ໄດ້ເຮົານີ້ນະ. ຢ້ານຄຸນນະທຳເຮົາບໍ່ພໍຊິກິນເຂົ້າກັບເຈົ້າຫັ້ນນະ. ອັນສຳລັບຄົນທີ່ມີແດ່ນີ້ເນາະ ອາຫານ 100 200 ບາດເປັນເລື່ອງປົກກະຕິແມ່ນບໍ່? ແຕ່ເຂົານີ້ຕ້ອງເກັບຂວດຈັກມື້ນະ ແຊ່ໄວ້ຈົນຄົບ ຈັ່ງໄປຂາຍໄດ້ເງິນມາສ່ຳນັ້ນ. ອາດຕະມາກໍເລີຍຈື່ມາຮອດຊຸມື້ນີ້ເລີຍ ແລະ ເອົາມາເວົ້າໃຫ້ຍາດໂຍມຟັງຕະຫຼອດວ່າ ຊັບນີ້ນະ ທີ່ເກີດຂຶ້ນໃນໃຈຂອງບຸກຄົນໃດມີສັດທາເປັນຕົ້ນນີ້ນະ ເຖິງແມ່ນເຂົາຈະທຸກຍາກ ເຂົາກໍເອີ້ນວ່າຜູ້ມີຊັບ. ພະພຸດທະເຈົ້າກໍເລີຍບອກວ່າ ອະທະລິດໂທຕິຕັງອາຫຸ ອະໂມຄັງຕັດສະຊີວິຕັງ. ຂ້ອຍກ່າວວ່າເຂົາເປັນຄົນບໍ່ຍາກຈົນ ບໍ່ຂັດສົນ ຊີວິດຂອງເຂົາບໍ່ເປັນໝັນເນາະ. ຮູ້ແບບນີ້ແລ້ວເຮັດຈັ່ງໃດລະບາດນີ້? ພະອົງກໍເລີຍສະຫຼຸບຄາຖາໃຫ້ພ້ອມ ຕັດສະມາສັດທັນຈະສີລັນຈະ ປະສາທັງທຳມະທັດສະນັງ ອະນຸຍຸນເຊທະເມທາວີ ສະຣັງພຸດທານະສາສະນັງ. ເພາະເຫດນັ້ນເດີ ຄົນມີປັນຍາ ເມື່ອມາລະລຶກເຖິງຄຳສັ່ງສອນຂອງພະພຸດທະເຈົ້າແບບນີ້ນະ ແບບໃດລະ? ມາລະລຶກໄດ້ວ່າ ສັດທາ ສີນ ຫິລິ ໂອດຕັບປະ ສຸຕະ ຈາຄະ ປັນຍານີ້ເປັນຊັບ ມີໃນບຸກຄົນໃດ ເຂົາບໍ່ແມ່ນຄົນຍາກຈົນເດັດຂາດ ພະພຸດທະເຈົ້າຮັບຮອງ. ຄວນເຮັດແນວໃດ? ຄວນເປັນຜູ້ມີສັດທາ ເປັນຜູ້ມີສີນ ມີຄວາມເຫຼື້ອມໃສ ຕາມປະກອບການເຫັນທຳ ຄືພິຈາລະນາທຳຢູ່ເນືອງໆເດີ ເພິ່ນວ່າ. ເນຍ ພະພຸດທະເຈົ້າກໍເລີຍຕັດພຸດທະພົດບົດນີ້ ປາລົບເລື່ອງຂອງຊັບເນາະ. ສະນັ້ນນີ້ນະ ຄູບາອາຈານຈຶ່ງປຽບສະເໝືອນກັບຂຸມຊັບ ທີ່ພວກຍາດໂຍມນະ ຈະເປັນຜູ້ມີສ່ວນໃນການມາຂຸດເອົາຂຸມຊັບຈາກເພິ່ນນີ້ ແລ້ວແຕ່ຜູ້ໃດຊິໄດ້ສ່ຳໃດໄດ້ນີ້ນະ. ເພິ່ນເໝືອນກັບຂຸມຊັບດຽວນີ້ ຍາດໂຍມມີສຽມດີສ່ຳໃດ ມີຈົກດີສ່ຳໃດ ມີອຸປະກອນໃນການມາຂຸດຊັບນີ້ໄດ້ສ່ຳໃດ. ບາງຄົນສັດທາດີໆ ກໍຂຸດຊັບໄດ້ຫຼາຍແດ່ເນາະ. ບາງຄົນສັດທາອ່ອນກຳລັງລົງ ກໍຂຸດໄດ້ ແຕ່ວ່າໜ້ອຍລົງ ໜ້ອຍລົງ. ສະນັ້ນ ຄູບາອາຈານໄປປາລົບຄວາມພຽນມາ ເພິ່ນໄດ້ປະໂຫຍດເພິ່ນ ແລະ ເຮົາກໍຍັງໄດ້ປະໂຫຍດນຳເພິ່ນອີກ ແລະ ບໍ່ຕ້ອງກ່າວເຖິງດອກ ທີ່ຈະໄປໃນບ້ານໃນຊ່ອງຕ່າງໆນີ້ນະ ຄືພວກເຮົາຈະໄປໃນບໍ່ດົນນີ້ນະ ກໍຈະມີເນາະ ລົງມາຈາກພູເຂົາຄວາຍແລ້ວ. ອັນນີ້ໄປຝຶກຊື່ໆເດ້ ໄປຝຶກໄວ້ກ່ອນວ່າຜ່ານບໍ່ 30 ມື້ນີ້ນະ ເຮັດຕາມລະບຽບໄດ້ບໍ່? ແລ້ວຊິໄປຍ່າງຕັ້ງແຕ່ໃຕ້ພຸ້ນລະຂຶ້ນມາເນາະ ຈາກຈຸດໃດກໍຊິລະບຸໃໝ່ ກໍຊິຫ່າງມີກໍ 30-40 ມື້ຂຶ້ນໄປພຸ້ນແຫຼະ ກວ່າຈະມາຮອດພະທາດຫຼວງວຽງຈັນ ກໍຕ້ອງໄດ້ໃຊ້ຄວາມພຽນມາຢ່າງໜັກເລີຍ. ໄປພູເຂົາຄວາຍໃສ່ເກີບໄດ້ ເພາະບໍ່ແມ່ນໝູ່ບ້ານ ໄປໃນໝູ່ບ້ານໃສ່ເກີບບໍ່ໄດ້ອີກບັດນີ້. ໄປພູເຂົາຄວາຍຢຽບດິນຢຽບຫີນ ຫີນດານ ດິນທຳມະດາ ໄປນີ້ຢຽບທາງລາດຢາງທີ່ມັນຮ້ອນ ຍາດໂຍມເອີຍ ຮ້ອນແລ້ວມັນໂພງມັນແຕກ. ບາງຄົນກໍຈອບເວົ້າໃນໃຈ ໂອ້ ຄືໂງ່ຄືຈ້າແທ້ ພາກັນໄປເຮັດອີ່ຫຍັງ ວັດບໍ່ມີບໍ? ບາງຄົນກໍເວົ້າໃນໃຈໄປນີ້ ໄດ້ປະໂຫຍດຫຍັງ ເຂົາຖາມມານະ ໄດ້ປະໂຫຍດອີ່ຫຍັງ? ເດີນທຸດົງຄືບໍ່ເດີນຢູ່ປ່າພຸ້ນ? ອັນນີ້ຄວາມຄິດຂອງຄົນຫັ້ນນະເນາະ. ອາດຕະມາກໍເລີຍພະຍາຍາມອະທິບາຍຢູ່ຕະຫຼອດວ່າ ທຸດົງກັບຈາລິກມັນຄົນລະອັນກັນ. ທຸດົງຄືການຝຶກຫັດຂັດເກົາ ຢ່າງເຊັ່ນ ຄູບາອາຈານເພິ່ນສັນໃນບາດກໍເອີ້ນວ່າທຸດົງ ບໍ່ເອົາອັນອື່ນ. ສັນເຂົ້າຄາບດຽວກໍເອີ້ນວ່າທຸດົງ. ບໍ່ສັນອາຫານມາພາຍຫຼັງກໍເອີ້ນວ່າທຸດົງ. ບິນທະບາດຈັ່ງສັນ ບໍ່ບິນທະບາດບໍ່ສັນກໍເອີ້ນວ່າທຸດົງ. ໃສ່ຜ້າສາມຜືນກໍເອີ້ນວ່າທຸດົງ. ເກັບຜ້າເກົ່າໆຂາດໆມາຫຍິບນຸ່ງກໍເອີ້ນວ່າທຸດົງ. ຈະຍ່າງຫຼືບໍ່ຍ່າງ ຈະຢູ່ໃສກໍເອີ້ນວ່າຖືທຸດົງ ໂຕນີ້ນະ. ແຕ່ວ່າການເດີນຈາລິກນີ້ນະ ຈາລິກໃນປ່າກໍເອີ້ນວ່າຈາລິກ ຈາລິກໃນໝູ່ບ້ານກໍເອີ້ນວ່າຈາລິກ. ແຕ່ໂຄງການນີ້ເປັນການຈາລິກຕາມຮອຍທຳ ອາດຕະມາກໍເລີຍເວົ້າຕະຫຼອດເລີຍ. ຄຳວ່າຈາລິກຕາມຮອຍທຳເປັນຈັ່ງໃດ? ບໍ່ໄດ້ເດີນຕາມຮອຍພະພຸດທະເຈົ້າດອກ. ເພາະວ່າຫຍັງ? ເພາະວ່າພະພຸດທະເຈົ້າບໍ່ໄດ້ມາປະເທດລາວຈັກເທື່ອ. ພະພຸດທະເຈົ້າເດີນຈາລິກຢູ່ແຖວຊົມພູທະວີບ ແມ່ນບໍ່? ກໍເລີຍເວົ້າບໍ່ໄດ້ວ່າເດີນຈາລິກຕາມຮອຍພະພຸດທະເຈົ້າ, ເວົ້າວ່າເດີນຈາລິກຕາມຮອຍທຳ. ພະພຸດທະເຈົ້າເຮັດທຳອີ່ຫຍັງໃຫ້ເກີດຂຶ້ນແດ່ໃນການເດີນຈາລິກຂອງເພິ່ນ? ພຸດທະເຈົ້າຊື່ວ່າສຸຂະໂຕ ແມ່ນບໍ່? ໄປບ່ອນໃດແລ້ວເຮັດປະໂຫຍດສຸກໃຫ້ເກີດຂຶ້ນແກ່ບ່ອນນັ້ນ ແມ່ນບໍ່? ໄປກ່າວແຕ່ສິ່ງທີ່ເປັນປະໂຫຍດໃຫ້ເກີດຂຶ້ນກັບຊົນເຫຼົ່ານັ້ນ ແລະ ເຂົ້າເຖິງນິບພານແລ້ວ. ເອົາລະ ນິບພານເຮົາບໍ່ຄັນເວົ້າຮອດດອກພວກເຮົານີ້ເນາະ. ເຮົາໄປເພື່ອຫຍັງລະ? ເພື່ອໃຫ້ເຂົາໄດ້ປະໂຫຍດ. ອາດຕະມານີ້ຈະມີຄຳຂວັນປະຈຳໃຈອາດຕະມາ, ໄປໃຫ້ເຂົາໄດ້ປະໂຫຍດ, ເຮັດງານຮັບໃຊ້ພະພຸດທະເຈົ້າ. ອັນນີ້ຈະເປັນຄຳຂວັນປະຈຳໃຈອາດຕະມານີ້. ຄັນເຂົາບໍ່ໄດ້ປະໂຫຍດບໍ່ໄປ. ແມ້ແຕ່ພະເນນມາລາອາດຕະມາຊິໄປໃສນີ້ ຖາມກ່ອນ, ເວົ້າປະໂຫຍດໃຫ້ຟັງເບິ່ງດູ. ເຈົ້າໄດ້ປະໂຫຍດບໍ່? ຄົນອື່ນໄດ້ປະໂຫຍດບໍ່? ຄັນບໍ່ຄັນໄດ້ປະໂຫຍດ ຢ່າຟ້າວກ່ອນຊະ, ບໍ່ຄັນຟ້າວໄປແຫຼະ. ຄັນໄດ້ປະໂຫຍດ ພິຈາລະນາເນາະ. ສະນັ້ນໄປຕ້ອງໄປໃຫ້ເຂົາໄດ້ປະໂຫຍດພ້ອມ. ເຮັດງານຮັບໃຊ້ພະພຸດທະເຈົ້າ. ພະພຸດທະເຈົ້າຮັບໃຊ້ເຮົາມາສີ່ອະສົງໄຂຍິ່ງດ້ວຍແສນກັບແລ້ວ ເພື່ອໃຫ້ເຮົາໄດ້ຍິນໄດ້ຟັງທຳນີ້ແມ່ນບໍ່? ເຮົາດັນໄປຮັບໃຊ້ຕັນຫາດຽວນີ້, ເຮົາດັນໄປຮັບໃຊ້ກິເລດ. ດົນກວ່າພະພຸດທະເຈົ້າຮັບໃຊ້ເຮົາອີກ, ເຮົາໄປຮັບໃຊ້ຕັນຫານີ້ນະ. ເຮົາປ່ຽນຈາກຮັບໃຊ້ຕັນຫາມາຮັບໃຊ້ພະພຸດທະເຈົ້າໄດ້ບໍ່ດີບໍ່? ຊ່ວງເວລາບໍ່ດົນໃນຊີວິດຂອງພວກເຮົານີ້ນະ. ຄັນພະພຸດທະເຈົ້າຄິດຄືເຮົາ, ໂອ້ຍ ຢ່າແຫຼະ ຢ່າແຫຼະ ຢ່າແຫຼະ, ເອົາແຕ່ແນວງ່າຍໆແຫຼະ, ເຮົາບໍ່ມີດອກພຸດທະສາສະໜານີ້, ເຫັນບໍ່? ພະພຸດທະເຈົ້າກໍບໍ່ເຄີຍຍອມແພ້ນະ, ບໍ່ເຄີຍຍອມແພ້ ແລະ ບໍ່ເຄີຍເຫັນແກ່ໂຕອີກ. ອາດຕະມານີ້ມັກຄິດເດ້ບາງເທື່ອ, ໂອ້ຍ ເມື່ອຍກໍເມື່ອຍ, ຜູ້ໃດກໍຄືວ່າບໍ່ເອົາຈິດໃສ່ໃຈນຳເຮົາຈັກໜ້ອຍ, ເຊົາຊະ, ໜີໄປຢູ່ປ່າຜູ້ດຽວແລ້ວກໍແລ້ວດອກ. ຄິດໄປຄິດມາເນາະ, ເອົ້າ ເຂົາຕັ້ງຄວາມປາດຖະໜາມາເຮັດປະໂຫຍດບໍ່ແມ່ນບໍ? ມັນກໍຕ້ອງທຸກແດ່ຕົວະ ເຮັດປະໂຫຍດນີ້ນະ. ແລະບໍ່ມີອີ່ຫຍັງໄດ້ໃຈຕົວເອງ ແລະບໍ່ຈຳເປັນຕ້ອງມີຜູ້ອື່ນມາຊ່ອຍຕົວເອງ ຕ້ອງເຮັດປະໂຫຍດນີ້. ເຈົ້າເຮັດໄດ້ສ່ຳໃດເຈົ້າເຮັດໂລດນາ. ເຈົ້າເຮັດໄດ້ສ່ຳໃດເຈົ້າເຮັດໂລດ. ຄັນພະພຸດທະເຈົ້າທໍ້ແທ້ທໍ້ຖອຍ ບໍ່ມີພຸດທະສາສະໜາ ເຮົາບໍ່ໄດ້ຍິນຄຳວ່າພຸດທະເນາະ. ຜ້າເຫຼືອງໆ ປານນີ້ພວກເຮົາຈະບໍ່ເຫັນນະ ຍ້ອນພະອົງບໍ່ເຄີຍລົດລະຄວາມພຽນຄວາມພະຍາຍາມ ເຮັດ ໄດ້ປະໂຫຍດຫຼາຍປະໂຫຍດໜ້ອຍກໍຕ້ອງເຮັດເນາະ. ສະນັ້ນການໄປເດີນຈາລິກທຸດົງນີ້ປະໂຫຍດຫຼາຍແນ່ນອນ ຍາດໂຍມເອີຍ ໂດຍສະເພາະຜູ້ທີ່ເຂົາເຫັນ. ອາດຕະມາຄິດແລ້ວຍັງຊຶ້ງໃຈຢູ່ເດ້ ຍ່າງຈາລິກໄປ ເບິ່ງກາງແດດຮ້ອນໆ ນະ ທາງຍ່າງຫັ້ນນະ ບາງຄົນເຂົາກາບລົງ ເຂົາບໍ່ມີອີ່ຫຍັງຖວາຍ ເອົາມືທັງ 10 ນິ້ວເຂົາກາບລົງໜ້າຜາກຈຸຢູ່ ໄຫ້ດີໃຈ ບໍ່ເຄີຍເຫັນພະສົງອົງຄະເຈົ້າມາແບບນີ້. ບາງບ່ອນນະ ແມ່ໃຫຍ່ອາຍຸເທົ່າໃດແລ້ວ? 91 ແລ້ວຂະນ້ອຍ ຫາກໍເຫັນຄູບາອາຈານຈາລິກມາເທື່ອດຽວນີ້ແຫຼະ ຕາຍຕາຫຼັບແລ້ວຂະນ້ອຍ ເພິ່ນວ່າ. ເບິ່ງແມ ໄອ້ເຮົາຮູ້ສຶກມັນເໜື່ອຍເມື່ອຍໆຢູ່ ມັນກໍຍັງມີກຳລັງໃຈໄປຕໍ່ ແມ່ນບໍ່? ເມື່ອຍຫຼາຍເມື່ອຍ ຖາມວ່າເມື່ອຍບໍ່ຍ່າງ? ໂອ້ຍ ກໍໄປນຳກັນລອງເບິ່ງຈັກມື້ສອງມື້ກໍໄດ້ດອກ ຄັນຢາກຮູ້ເນາະ. ທັງແດດກໍແດດຮ້ອນ ເມື່ອຍກໍເມື່ອຍ ເຈັບຕີນກໍເຈັບ ບ່ານີ້ມັນຈົນຊິພັງ ແມ່ອອກບ່ານີ້ນະ. ລອງຄິດເບິ່ງ ອັນຜູ້ໃຫຍ່ຍັງສ່ຳນີ້ ໄອ້ຜູ້ນ້ອຍສ່ຳຫັ້ນນະ ແຕ່ເຂົາໄປ ໃຫ້ເປັນຂະບວນການຂຶ້ນຫັ້ນນະ ເຂົາໄປ. ບາງເທື່ອເຂົາຍັງບໍ່ໄດ້ຄິດປະໂຫຍດຄືເຮົາໄດ້ຫຼາຍສ່ຳນີ້ດອກ ແຕ່ເຂົາໄປເພື່ອໃຫ້ມີຂະບວນການນຳຄູບາອາຈານ. ເບິ່ງດູຄວາມເສຍສະຫຼະຂອງເຂົາ. ໄວນີ້ມັນບໍ່ແມ່ນໄວໄປເດ້ແມ່ອອກ ໄວຫຼິ້ນ ໄວທ່ຽວ ໄວມ່ວນ ໄວກິນ ໄວນອນເດ້. ແຕ່ວ່າເຂົາເສຍສະຫຼະເນາະ. ສະນັ້ນ ຍາດໂຍມກໍຕ້ອງເສຍສະຫຼະນຳໄດ້ນີ້ກໍໄດ້ ເປັນກຳລັງໃຈເນາະ. ດົນໆເຫັນໜ້າ ໂອ້ຍ ມາຖວາຍນ້ຳປານະເດີຂ້ານ້ອຍ ໂອ້ຍ ແຊມຊື່ນໃຈຄູບາອາຈານກັນ ເຫັນບໍ່? ຄືມື້ນີ້ແລ້ວນີ້ນະ ທັງໆທີ່ເມື່ອຍໆຢູ່ເດ້ນີ້ນະ ມັນຫາຍເມື່ອຍໝົດແລ້ວນີ້ນະ. ເຫັນຍາດໂຍມມາຕ້ອນຮັບຂັບສູ່ ນຳເຂົ້າປາອາຫານ ເຖິງບໍ່ມີຫຍັງມາດອກ ຂີ່ລົດກາຍ ອາຈານ ອະນຸໂມທະນາບຸນນຳເດີຂ້ານ້ອຍ ກໍດີໃຈແລ້ວເດ້. ຄູບາອາຈານກໍ ໂອ້ຍ ແມ່ອອກນີ້ເພິ່ນກໍຍັງມາເນາະ ພໍ່ອອກນັ້ນເພິ່ນກໍຍັງມາເນາະ ເບິ່ງແມ່ໄກບໍ່ໄກນະ ກໍຍັງມາ. ອັນນີ້ກໍເປັນກຳລັງໃຈ. ອາດຕະມາເລີຍເວົ້າຕະຫຼອດເລີຍວ່າ ຫາກວ່າເຮັດວຽກເຮັດງານອີ່ຫຍັງແລ້ວເມື່ອຍນະ ໃຫ້ນຶກຮອດພະພຸດທະເຈົ້າ. ຂ້ອຍເຮັດວຽກຮັບໃຊ້ພະພຸດທະເຈົ້າ ຂ້ອຍບໍ່ໄດ້ຮັບໃຊ້ຜູ້ໃດ. ຂ້ອຍຮັບໃຊ້ພະພຸດທະເຈົ້າຢູ່ຕອນນີ້ນະ ແລ້ວຂ້ອຍຊິເອົາຄົນອື່ນເປັນປະມານໃນຊີວິດຂ້ອຍເຮັດຫຍັງ? ໃຜບໍ່ເຮັດຂ້ອຍກໍຈະເຮັດນະ ເພາະຂ້ອຍຮັບໃຊ້ພະພຸດທະເຈົ້າ. ມັນມີກຳລັງໃຈຂຶ້ນມາເດ້. ເວລາເຮົາທໍ້ແທ້ທໍ້ຖອຍ ຄັນເຮົາບໍ່ມີອຸບາຍໃນການປຸກໃຈ ເຮັດອີ່ຫຍັງກໍເຮັດບໍ່ໄດ້ ຍາດໂຍມ. ສະນັ້ນຕ້ອງບອກຕົວເອງວ່າ ຂ້ອຍຮັບໃຊ້ພະພຸດທະເຈົ້າ ແລະ ບໍ່ຈຳເປັນຕ້ອງມີຄົນມາເຫັນດີນຳຂ້ອຍໝົດດອກ. ຂ້ອຍຮັບໃຊ້ພະພຸດທະເຈົ້າ ຂ້ອຍເຮັດສຸດຄວາມສາມາດຂ້ອຍລະ. ໃຜຈະເຫັນປະໂຫຍດບໍ່ເຫັນປະໂຫຍດເລື່ອງຂອງເຂົາ ແຕ່ຂ້ອຍຮັບໃຊ້ພະພຸດທະເຈົ້າ. ອາດຕະມາກໍຈະບອກພະເນນຂອງອາດຕະມາປະຈຳວ່າ ເຮົາເຮັດວຽກຮັບໃຊ້ພະພຸດທະເຈົ້າໃດ໋ ບໍ່ຈຳເປັນຕ້ອງສະບາຍດອກພວກເຮົາ. ຕອນສະບາຍມີບໍ່? ມີ. ບາງເທື່ອກໍ ໂອ້ຍ ເມື່ອຍໆ ຮ້ອນໆ ນ້ຳປານະເຢັນ ມັນກໍສະບາຍເດ້ເນາະ ໄດ້ຮົ່ມພັກ ໄດ້ນ້ຳປານະເຢັນໆ ໄດ້ນ້ຳອາບນ້ຳສົງ ມັນກໍມີເຫື່ອມີແຮງ ກໍສະບາຍໄປຕອນນັ້ນນະ. ແຕ່ເຮົາບໍ່ຈຳເປັນຕ້ອງສະບາຍດອກ ເຮັດວຽກຮັບໃຊ້ພະພຸດທະເຈົ້ານີ້. ພະພຸດທະເຈົ້າລຳບາກກວ່າເຮົາຫຼາຍ ແລະ ດົນນານກວ່າເຮົາແລ້ວເນາະ. ຄັນຊັ້ນເດີ ມື້ນີ້ອາດຕະມາຈະຖືວ່າທຸກຄົນເຮັດງານຮັບໃຊ້ພະພຸດທະເຈົ້າດຽວນີ້ເດີ. ຜູ້ໃດມີໜ້າຢູ່ນີ້ ຖືວ່າເຮັດງານຮັບໃຊ້ພະພຸດທະເຈົ້າ ຫຼືແມ້ແຕ່ຢູ່ທາງບ້ານບໍ່ໄດ້ມາ ສົ່ງກຳລັງໃຈມາ ກໍຖືວ່າເຮົາກຳລັງເຮັດງານຮັບໃຊ້ພະພຸດທະເຈົ້າຢູ່ເນາະ. ເອົາລະເນາະ ກໍຄົງຈະບໍ່ໄດ້ເວົ້າອີ່ຫຍັງກັນຫຼາຍ ກໍໃຫ້ກຳລັງໃຈຄູບາອາຈານຜູ້ກຳລັງຈະເດີນທາງຈາລິກຕໍ່ ພ້ອມທັງຍາດໂຍມຜູ້ມາຮ່ວມຕ້ອນຮັບຂັບສູ່ ກໍຂໍໃຫ້ບຸນກຸສົນທີ່ເກີດຂຶ້ນນີ້ ໃຫ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.